ບຳເພັນພະບາລະມີ 30 ທັດ. ຂ້າພະເຈົ້າຂໍນະມັດສະການພະຜູ້ມີພະພາກພະອົງນັ້ນດ້ວຍຫົວຂອງຂ້ານ້ອຍ. ຂໍໂອກາດຄະນະສົງ ຂໍຖວາຍຄວາມເຄົາລົບພະເຖລານຸເຖລະ ພະອາຈານໃຫຍ່ມະຫາອຸດົມ ອະນຸດຕະໂລ ພ້ອມດ້ວຍພະເຖລານຸເຖລະທຸກຮູບທຸກອົງ. ຂໍພະສັດທຳອັນອຳໄພໃນຫ້ວງມົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງບັນດາສັດ ຈົ່ງຍັງໃຈຂອງເຮົາທ່ານທັງຫຼາຍໃຫ້ເອິບອີ່ມໃນທຳເນາະ. ເອົາມືລົງຕັ້ງຕາມສະບາຍເນາະ. ອາກາດຮູ້ສຶກວ່າເຢັນໆ ຕື່ນມາກະຍັງຄືເກົ່າເນາະ ປະຕູເນາະ. ຄືສັ່ນຈັ່ງໃດກໍວ່າສັ່ນຄືເກົ່າເນາະ. ແຕ່ວ່າກະຮູ້ສຶກເກີດປີຕິຍິນດີເນາະວ່າ ອັນທີ່ວ່າເກີດປີຕິຍິນດີກະແມ່ນເນາະວ່າ ເຫັນຍາດໂຍມຮູ້ຈັກຢິບຈັບເອົາປະໂຫຍດໃນພະພຸດທະສາສະໜາໄດ້ນະ ກະເປັນທີ່ຊື່ນຊົມຍິນດີ ຄືພະອາຈານເພິ່ນວ່ານະ. ກໍເລີຍຢາກຖາມຍາດໂຍມວ່າ ຍາດໂຍມນີ້ນະ ຟັງເທດມາຈາກຜູ້ໃດ ຟັງ ພໍເຂົ້າວັດດົນກວ່າໝູ່ ຍົກມືຂຶ້ນເບິ່ງດູ. ຖາມແລ້ວເນາະ ບໍ່ກ້າຍົກປານໃດກໍເນາະ ຄືທາງຫຼັງແຕ່ຫາຕິດຕາມຫົວນີ້ ກໍເລີຍຄິດວ່າ ເອີ ວ່າຊິມີແນວຖາມເນາະ. ມີຜູ້ເຫງົານອນບໍ່ຢູ່ນີ້? ມີເນາະ. ໂອ້ ຄືກັນເລີຍເດ້. ຄັນຄິດວ່າຍາດໂຍມບໍ່ເຫງົານອນ ສະຫຼະຄວາມງ່ວງເຫງົາຫາວນອນມານັ່ງຟັງເທດຟັງທຳໄດ້ນີ້ ຖືວ່າບໍ່ທຳມະດາເນາະ. ແລ້ວກໍເລີຍຢາກຖາມຍາດໂຍມວ່າ ທີ່ເຮົາຟັງເທດຟັງທຳມານີ້ນະ ຫຼາຍມື້ຫຼາຍເວັນນີ້ເນາະ ກະຄູບາອາຈານເພິ່ນເທດຍາວໆນີ້ນະ ຊົ່ວໂມງໜຶ່ງ 2 ຊົ່ວໂມງນີ້ນະ ເມື່ອຍບໍ່? ເມື່ອຍບໍ່ແມ່ຕຸທັງຫຼາຍ ຍາດໂຍມທັງຫຼາຍ? ນະ ກໍເວົ້າຈັ່ງຊີ້ແຫຼະເນາະ ແລ້ວກໍຫຼັບໄປໃນໂຕຫັ້ນນະ. ກໍເລີຍຄິດວ່າ ເວລາເຮົາຟັງທຳຫັ້ນນະ ໃຫ້ເຮົາປ່ອຍໃຈຕາມສະບາຍໆເນາະ ເຮັດບໍ່ໃຫ້ມັນ ໃຫ້ເວລາຟັງເທດຟັງທຳໃຫ້ຕັ້ງໃຈຟັງແບບສະບາຍໆ. ແລ້ວຢາກຖາມຍາດໂຍມວ່າ ຢາກຟັງທຳຍາວ ຫຼື ຢາກຟັງທຳສັ້ນ? ບອກເນາະ ຄືກັນ ຕາມຊິໄດ້ເນາະ. ຍາດໂຍມຢາກຟັງທຳມະແບບຍາວໆ ຫຼື ແບບສັ້ນໆ? ມິດເນາະ. ຄັນນັ້ນ ຄັນຢາກຟັງທຳສັ້ນນີ້ກໍຊິພໍເວົ້າໃຫ້ຟັງໄດ້ຢູ່. ຄັນຢາກຟັງທຳແບບຍາວໆນີ້ບໍ່ໄດ້ ເວົ້າໃຫ້ຟັງບໍ່ໄດ້ເນາະ ເພາະວ່າສະແດງບໍ່ໄດ້. ຄົນທີ່ສະແດງໄດ້ມີຜູ້ດຽວ. ແມ່ຕູ້ຮູ້ບໍ່ຜູ້ໃດ? ບໍ່ຮູ້. ໂອ້ ຊ່າງເປັນເນາະ. ມີແຕ່ພະສັບພັນຍູພຸດທະເຈົ້າເນາະ ເພິ່ນສະແດງທຳຍາວໆ. ເປັນຫຍັງຄືວ່າຈັ່ງຊັ້ນ? ເພິ່ນສະແດງທຳຢູ່ໃສຍາວໆ? ຊັ້ນດາວະດຶງເນາະ ແມ່ຕູ້ນີ້ເພິ່ນຕອບໄດ້ເນາະ. ສາທຸນຳເພິ່ນດ້ວຍນະ. ສາທຸ ສາທຸ ສາທຸເນາະ. ຄືຈຸດປະສົງທີ່ຄູບາອາຈານເພິ່ນຂຶ້ນມາສະແດງທຳໃຫ້ຍາດໂຍມຟັງນີ້ນະ ກໍເພື່ອຄວາມຮູ້ຄວາມເຂົ້າໃຈ ທີ່ຫຼັກໆກໍຄື ຢາກໃຫ້ສັ່ງສົມເຫດ ຄືອຸປະນິໄສເນາະ ວ່າ ໂອ້ ພະພຸດທະເຈົ້າອົງນີ້ມາຕັດສະຮູ້ຍາດໂຍມ ພະເຈົ້າພະສົງ ພຸດທະບໍລິສັດສີ່ ກໍໄດ້ສັ່ງສົມການສະແດງທຳ ການຟັງທຳ ເຮັດງານພະສາສະໜາຂອງພະພຸດທະເຈົ້າໃຫ້ສືບຕໍ່ອາຍຸໄປຢູ່ນະ. ບຸນກຸສົນເຫຼົ່ານີ້ຈະເປັນເຫດໃຫ້ເຮົາໄດ້ບັນລຸທຳໃນພາຍພາກໜ້າເດ້. ສົມມຸດ ຍົກຕົວຢ່າງເນາະ ສົມມຸດວ່າມີພະທຳມະກະຖືກ ຄືຄູບາອາຈານຜູ້ທີ່ເພິ່ນສາມາດຊົງພະໄຕປິດົກໄດ້ແຕກສານໃນກຳມະຖານ ຫຼືວ່າ ໄລຍະຕາມແນວພະໄຕປິດົກໄດ້ມານັ່ງສະແດງທຳນະ ໃຫ້ຍາດໂຍມຟັງນີ້ນະ ຫຼາຍໃນຫຼາຍປະການນີ້ນະ ເຮົາກໍຄືຊິມີແວວຢູ່ບໍ່? ແມ່ຕູ້ຄິດວ່າ ມີແວວຊິໄດ້ຕັກສະໝຸດນຳເພິ່ນຢູ່ບໍ່? ກໍບໍ່ຄືປານໃດເນາະ. ກະຕັ້ງເວລາຟັງທຳກະໃຫ້ມະນະສິການວ່າ ໂອ້ ເຮັດໃຈສະບາຍໆ. ກໍເລີຍຄິດວ່າ ໂອ້ ຄົນທີ່ເພິ່ນສະແດງທຳໄດ້ຍາວໆນີ້ ກໍມີແຕ່ພະສຳມາສຳພຸດທະເຈົ້າຜູ້ດຽວເນາະ. ເພິ່ນສະແດງທຳໃຫ້ແມ່ເພິ່ນຟັງ ສັນດຸສິດເທບພະບຸດໃນຊັ້ນດາວະດຶງ 3 ເດືອນ ແບບຕິດຕໍ່ກັນ. ຖ້າຜູ້ໃດສົນໃຈ ກະຮັກສາສິນຫ້າ ຮັກສາສິນແປດ ແລ້ວກະໃຫ້ມັນໄດ້ໄປເກີດຢູ່ພຸ້ນເນາະ. ພະພຸດທະເຈົ້າອົງຂ້າງໜ້າມາຕັດສະຮູ້ ເພິ່ນກໍຄືຊິໄປອີກຫັ້ນນະ ແມ່ນບໍ່? ເຮົາວາງແຜນໄວ້ລ່ວງໜ້າເດີ ນຳແຜນດີໆມາບອກແມ່ຕູ້ເນາະ. ສະນັ້ນກໍເລີຍຢາກກ່າວສິ່ງທີ່ເປັນປະໂຫຍດໃຫ້ຍາດໂຍມໄດ້ຟັງເນາະ ຕາມເວລາ ຕາມວາລະໂອກາດ ຕາມຄວາມສາມາດເນາະ ວ່າຢາກຈະປຽບເປີຍປຽບທຽບເນາະວ່າ ຜູ້ໃດຮູ້ພຸດທະຄຸນ ທຳມະຄຸນ ສັງຄະຄຸນນີ້ນະ ຈິດໃຈຜູ້ນັ້ນຈະເກີດບຸນກຸສົນໄດ້ງ່າຍເນາະ. ພະສາສະໜາຂອງພະສັບພັນຍູພຸດທະເຈົ້າພະອົງນີ້ກໍປຽບສະເໝືອນຫ້ວງນ້ຳໃຫຍ່ເນາະ ປຽບສະເໝືອນຫ້ວງນ້ຳໃຫຍ່ກວ້າງເລິກ ຫາປະມານບໍ່ໄດ້. ເຊິ່ງບຸກຄົນຜູ້ມີສັດທາເນາະ ກໍມີພາຊະນະນ້ອຍໃຫຍ່ ນ້ອມນຳເຂົ້າໄປ ໄປບັນຈຸ ຫຼືວ່າໄປຕັກເອົານ້ຳ ຄືວ່າທຳເນາະ ມາສະໂລມກາຍສະໂລມໃຈ ໃຫ້ຫາຍຮ້ອນຊົມເຢັນໄດ້ ฉัນໃດເນາະ. ທຳມະຄຳສອນຂອງພະສຳມາສຳພຸດທະເຈົ້ານີ້ ຜູ້ໃດປະພຶດປະຕິບັດ ຊິມີແຕ່ຄວາມປົກກຸມຊຸ່ມເຢັນ ຄືພະອາຈານເພິ່ນກ່າວຫັ້ນແຫຼະເນາະ. ພະອາຈານເພິ່ນໄດ້ກ່າວສັ່ງສອນເຮົາແຕ່ລະມື້ແຫຼະ. ແຕ່ເພິ່ນພັດວ່າຈັ່ງຊີ້ບາດນີ້ນະ ເພິ່ນພັດວ່າ ທຳຂອງສັດບຸລຸດນີ້ນະ ຄົນພານທັງຫຼາຍປະພຶດຕາມໄດ້ຍາກເນາະ. ທຳມະຂອງສັດບຸລຸດຄົນພານທັງຫຼາຍ ເຮັດຕາມ ປະພຶດຕາມ ປະຕິບັດຕາມໄດ້ຍາກ. ຍົກຕົວຢ່າງກະຫຼາຍໆຢ່າງເນາະ ສິ່ງທີ່ເຮົາເຮັດບໍ່ໄດ້ນະ. ສົມມຸດວ່າ ທຳມະອັນເປັນເຄື່ອງບັນເທົາລາຄະມີຢູ່, ທຳມະອັນເປັນເຄື່ອງບັນເທົາໂທສະມີຢູ່, ທຳມະອັນເປັນເຄື່ອງບັນເທົາໂມຫະ ຄືຄວາມລຸ່ມຫຼົງມີຢູ່. ພະພຸດທະເຈົ້າທຸກໆພະອົງເພິ່ນຍ່ອມສະແດງທຳມະເຫຼົ່ານັ້ນ. ຖາມວ່າເຮົາເຮັດໄດ້ບໍ່? ຍາດໂຍມຄິດວ່າ ຄັນຢາກຂົ່ມຄວາມໂກດເຮັດຈັ່ງໃດ? ຄັນຢາກຂົ່ມລາຄະເຮັດຈັ່ງໃດ? ເພິ່ນກໍມີວິທີສອນໄວ້ເບິດເດ້. ແຕ່ວ່າເຮົາຄືຊິຍັງຫ່າງໄກຈາກທຳມະເຫຼົ່ານັ້ນເນາະ ຄັນເຮົາຍັງບໍ່ຫັນໜ້າເຂົ້າມາສຶກສາ. ສະນັ້ນ ຜູ້ໃດຢາກມີຄວາມປົກກຸມຊຸ່ມເຢັນເນາະ ຢາກມີຄວາມປົກກຸມຊຸ່ມເຢັນ ຢາກເປັນຄົນຮູ້ຜູ້ດີ ສະຫງົບກາຍສະຫງົບໃຈໄດ້ນະ ກໍຕ້ອງມີການປະພຶດທຳເນາະ ປະພຶດທຳ. ພະສາສະໜາຂອງພະພຸດທະເຈົ້າຂອງເຮົານີ້ນະ ເປັນພະສາສະໜາທີ່ນຳສັດທັງຫຼາຍໃຫ້ພົ້ນທຸກເຖິງພະນິບພານ. ແຕ່ວ່າການທີ່ບຸກຄົນຈະໄດ້ມີສັດທາເຂົ້າມາໃນພະພຸດທະສາສະໜານີ້ເປັນຂອງຍາກ. ບວດກໍຍາກ ປະພຶດທຳກໍຍາກເນາະ. ບວດແລ້ວຊິຢູ່ໄດ້ຈົນຮອດມື້ສຸດທ້າຍກໍຍາກເນາະ. ຄືຊຸມແມ່ຕູ້ນີ້ມາ 7 ມື້ແມ່ນບໍ່? ປະຕິບັດທຳ 7 ມື້ເນາະ. ເອົາມືລົງ ຟັງຕາມສະບາຍກໍໄດ້ເດ້ ຟັງສະບາຍສະບາຍ ກໍຊິເວົ້າໃຫ້ຟັງເນາະ ຕາມເວລາ. ຄັນຫາກລະຄັງດັງຂຶ້ນກະຊິອະວະສານສຽງທຳມະເທສະນາເດ້. ແຈ້ງຕາມນີ້ເນາະ ບໍ່ວ່າກັນເດີ ແມ່ຕູ້ເດີ. ປາລົບພຸດທະຄຸນເນາະ ພຸດທະຄຸນ ທຳມະຄຸນ ໃຫ້ຍາດໂຍມຟັງພຽງເລັກນ້ອຍກ່ອນນະ. ກໍຄືວ່າ ຄຳສອນຂອງພະພຸດທະເຈົ້າຂອງເຮົານີ້ນະ ທີ່ເພິ່ນເອີ້ນວ່າພະໄຕປິດົກນີ້ນະ ເຖິງຈະກ່າວພັນລະນາເລື່ອງສະຫວັນ, ມະນຸດ ຫຼືວ່າເທວະໂລກ, ພົມມະໂລກ ອີ່ຫຍັງກໍຕາມເນາະ, ສຸດທ້າຍກະຕ້ອງສະຫຼຸບລົງມາທີ່ພຸດທະຄຸນ, ທຳມະຄຸນ, ສັງຄະຄຸນ. ເວົ້າງ່າຍໆຄືເພິ່ນຊີ້ປະເດັນມາ ຄືວ່າຢາກໃຫ້ເຮົາຮູ້ວ່າ ການທີ່ບຸກຄົນໄດ້ມີສັດທາໃນພຸດທະລັດຕະນະ, ທຳມະລັດຕະນະ, ສັງຄະລັດຕະນະ ອັນເປັນລັດຕະນະທີ່ປະເສີດນີ້ນະ ເປັນສິ່ງທີ່ປະເສີດ ເພາະວ່າພະສັບພັນຍູພຸດທະເຈົ້າເນາະ ກ່ອນທີ່ເພິ່ນຈະເກີດຂຶ້ນມາໃນໂລກນີ້ນະ ເພິ່ນກໍໄດ້ສັ່ງສົມບາລະມີມາເພື່ອມາໃຫ້ປະໂຫຍດແກ່ພວກເຮົາເນາະ ແລະ ເພື່ອປະໂຫຍດແກ່ການເປື້ອງສັດໃຫ້ພົ້ນທຸກເຖິງພະນິບພານ. ສຳລັບຄົນໃດທີ່ມີບຸນບາລະມີຫຼາຍ ເພິ່ນເຮັດຫຍັງກໍຄືງ່າຍບໍ ແມ່ໂຕທັງຫຼາຍ? ໃຫ້ທານກໍຄືວ່າງ່າຍໆ, ຈະເລີນສະມາທິກໍຄືວ່າໄປໄດ້ດີ, ຈະເລີນປັນຍາຄືການສຶກສາ ທຸລະ ແມ່ນບໍ່? ຄືພະອາຈານເພິ່ນວ່າສອງຢ່າງເມື່ອວານນີ້ນະ, ຄັນທະທຸລະກໍໄປໄດ້ດີ ຫຼືວ່າວິປັດສະນາທຸລະກໍໄປໄດ້ດີ. ບັດນີ້ ຖ້າຄົນທີ່ບຸນໜ້ອຍ ເອີ້ນວ່າບຸນໜ້ອຍເນາະ, ເຮັດຫຍັງກໍຄືວ່າຕິດໆຂັດໆເບິດ ຄືຍາດຄືໂຍມເນາະ, ໂອ້ ກວ່າຊິມາງານ ມາຈຳສິນໄດ້ນີ້ນະ ຕ້ອງໂທເຄຍ ໂທອ້ອນວອນຂໍຮ້ອງທາງບ້ານ ເຂົາຈັ່ງປ່ອຍໃຫ້ມາແມ່ນບໍ່ ແມ່ຕູ້ທັງຫຼາຍ? ຫຼືວ່າຜູ້ໃດບໍ່ມີບໍ່ ເຫັນແນວນີ້? ມີໜ້ອຍໜຶ່ງເນາະ. ກະລົມນຳ ຖາມນຳເນາະ ເພື່ອເອີ້ນວ່າເປັນການມີສ່ວນຮ່ວມ ບໍ່ໃຫ້ຢາກນອນຫຼາຍປານໃດ. ຄັນຊັ້ນນັ່ງຟັງນິ່ງໆ ກໍຈະແມ່ນເອື້ອຍຕົ້ນຍາງກໍຈະແມ່ນຫຼັບໄປນະ. ສະນັ້ນເນາະ ກໍເລີຍຢາກເກີ່ນໜ້ອຍໜຶ່ງກ່ອນວ່າ ຄົນທີ່ເພິ່ນສັ່ງສົມອຸປະນິໄສໃນການຟັງທຳຫັ້ນນະ ເພິ່ນຟັງທຳແມ້ພຽງເລັກນ້ອຍ ເພິ່ນກໍຕັດສະຮູ້ທຳໄດ້ເດ້. ຄືຕົວຢ່າງພະເຖລະຫຼາຍໆອົງທີ່ເພິ່ນມາເປັນເອຕະທັກຄະໃນສາສະໜາພະພຸດທະເຈົ້າພະອົງນີ້ນີ້ນະ ເພິ່ນກໍຟັງທຳພຽງເລັກນ້ອຍ ເພິ່ນກໍໄດ້ຕັດສະຮູ້ເນາະ. ມີພະເຖລະອົງໜຶ່ງເພິ່ນວ່າ ການຟັງທຳນີ້ເພິ່ນວ່າເປັນສິ່ງທີ່ຈຳເປັນ ເພາະວ່າສິ່ງອື່ນທີ່ຈະປ່ຽນໃຫ້ເຮົາເປັນພະອະລິຍະນີ້ນະ ນອກຈາກການຟັງທຳນີ້ບໍ່ມີເດ້. ແມ່ນບໍ່ຍາດໂຍມ? ຄືພະອາຈານເພິ່ນເທດໃຫ້ເຮົາຟັງຫັ້ນເດ້ ເພິ່ນວ່າ ກໍມີຍາດມີໂຍມໄປຟັງທຳນຳພະພຸດທະເຈົ້າ ພໍພະພຸດທະເຈົ້າເພິ່ນສະແດງພະຄາຖາແບບນີ້ຈົບໄປ ຄົນທັງຫຼາຍທີ່ມີອຸປະນິໄສກໍໄດ້ດວງຕາເຫັນທຳ ແມ່ນບໍ່? ກໍຍັງບໍ່ເຫັນເພິ່ນເວົ້າໄດ້ວ່າ ແມ່ອອກນັ້ນນະ ຕອນທີ່ພະມະຫາກັດສະປະໄປບິນທະບາດເປັນຕົ້ນນະ ແມ່ອອກນັ້ນໃສ່ບາດພະມະຫາກັດສະປະແລ້ວ ບັນລຸຄາບາດເລີຍວ່າຊັ້ນ. ມີບໍ່ແມ່ຕູ້? ມີບໍ່? ບໍ່ມີເນາະ. ມີແຕ່ຕອນໃດ? ພໍເພິ່ນໃສ່ບາດແລ້ວ ເພິ່ນທຳຄວາມສະໜິດສະໜົມກັບພະເຖລະ ແລ້ວກໍໄດ້ຟັງເທດຟັງທຳ ໄດ້ໄປຟັງທຳນຳພະສຳມາສຳພຸດທະເຈົ້າ. ພໍພະພຸດທະເຈົ້າສະແດງທຳຈົບ ເພິ່ນກໍໄດ້ບັນລຸທຳແບບນີ້ນະ. ສະແດງວ່າເຮົານີ້ຕ້ອງອາໄສພະພຸດທະເຈົ້າເດ້ນີ້ນະ ຈັ່ງຊິມີແວວນີ້ເນາະ. ຕ້ອງອາໄສພະສັບພັນຍູຕະຍານຂອງພະພຸດທະເຈົ້າ. ຄັນສັ່ງສົມບຸນມາບໍ່ດີກະ ສັ່ງສົມບຸນມາໜ້ອຍ ໄປຄົບຄົນທີ່ບໍ່ດີກະ ເປັນມິດສາທິດຖິໄປກ່ອນກະຊວຍໄປແບບພະເຈົ້າອະຊາດສັດຕູເນາະ. ພະເຈົ້າອະຊາດສັດຕູນີ້ນະ ພໍເພິ່ນຟັງສາມັນຍະຜົນສູດນຳພະພຸດທະເຈົ້າຈົບລົງຫັ້ນນະ ຖ້າຫາກເພິ່ນບໍ່ຂ້າພໍ່ນີ້ ເພິ່ນຊິໄດ້ເປັນພະໂສດາບັນ ເພິ່ນຊິໄດ້ເປັນພະໂສດາບັນວ່າຊັ້ນ ພະພຸດທະເຈົ້າວ່າ. ບັດນີ້ເພິ່ນໄປຂ້າພໍ່ກ່ອນ ເພິ່ນກໍເລີຍບໍ່ໄດ້ເປັນພະໂສດາບັນບໍ? ສຳລັບຍາດໂຍມຜູ້ທີ່ຮຽນພະອະພິທຳຕາມລຳດັບຫັ້ນນະ ຈະຮູ້ເນາະວ່າ ຄົນທີ່ສາມາດບັນລຸພະນິບພານໄດ້ ຕ້ອງເປັນຄົນທີ່ປະຕິສົນທິດ້ວຍເຫດສາມ. ຈັ່ງສາມາດບັນລຸພະນິບພານໄດ້ນະ. ບັດນີ້ພະເຈົ້າອະຊາດສັດຕູເພິ່ນກໍຕ້ອງສັ່ງສົມຕິເຫຕຸກະປະຕິສົນທິມາເນາະ. ພະພຸດທະເຈົ້າຈັ່ງວ່າ ຄັນເພິ່ນບໍ່ຂ້າພະເຈົ້າພິມພິສານ ເພິ່ນຊິໄດ້ເປັນພະໂສດາບັນໃນການຟັງທຳມະເທດສະໜາຈົບຫັ້ນນະ. ສະນັ້ນຍາດໂຍມກໍຕ້ອງທຳຄວາມເຂົ້າໃຈວ່າ ການຄົບມິດຊົ່ວເນາະ ເປັນເຫດໃຫ້ທຳລາຍມັກຜົນພະນິບພານໄດ້ຄືກັນ. ບໍ່ແມ່ນວ່າ ໂອ້ຍ ຂ້ານ້ອຍນີ້ເຮັດບຸນມາດີ ຂ້ານ້ອຍນີ້ສັ່ງສົມບຸນມາດີ ເຮັດທານມາດີ ຄືຊິໄດ້ຕິເຫຕຸກະປະຕິສົນທິມາ ແລ້ວກໍຊິໄດ້ຕັດຮູ້ທຳແບບງ່າຍໆ ກອມໆ ລູບປາກໃສ່ນະ. ບໍ່ແມ່ນຈັ່ງຊັ້ນເດ້ເນາະ. ບາງເທື່ອໄປຄົບເຈົ້າລັດທິອີ່ຫຍັງຕ່າງໆ ທີ່ເຂົາເຈົ້າມີຄວາມສອນແບບມົ້ວຊົ່ວ ແບບເຮັດໃຫ້ເຮົາແບບທຳລາຍອຸປະນິໄສຂອງເຮົາໄປໃນໂຕນະ. ເຮົາກໍໄປທາງ ໄປຫາພະເຈົ້າອະຊາດສັດຕູນະ. ຜູ້ໃດຢາກໄປຫາພະເຈົ້າອະຊາດສັດຕູ? ເພິ່ນຢູ່ໂລຫະກຸມພີພຸ້ນນະ. ຜູ້ໃດບໍ່ຢາກໄປກໍຕ້ອງມີທຳມະເນາະ, ມີທຳມະປະຈຳໃຈ, ມີກຳມະຖານທີ່ຈະຊ່ອຍໃຫ້ຕົວເອງພົ້ນຈາກສິ່ງຊົ່ວຮ້າຍ ຄືອະກຸສົນລະທຳທັງປວງເນາະ. ກະຄືວ່າເຫັນຍາດໂຍມເນາະ ມາຈຳສິນ ມາຮ່ວມງານພະສາສະໜາ ມາຟັງພະພິກຂຸຜູ້ເປັນພະມະຫາເຖລະ ຜູ້ເປັນພະເຖລະ ເປັນພະອະນຸເຖລະ ມັດຊິມະນະວະກະສາມະເນນ ຜູ້ເພິ່ນມີຄວາມສາມາດໃນການກ່າວສະແດງທຳນີ້ນະ ກະຊື່ນຊົມຍິນດີວ່າ ໂອ້ ຍາດໂຍມນີ້ເນາະ ຍັງຮູ້ຈັກເຮັດປະໂຫຍດໃຫ້ຕົວເອງ ຍັງເຫັນຄຸນປະໂຫຍດໃນການສະແຫວງຫາຄວາມສະຫງົບຄືພະນິບພານຢູ່ເນາະ. ຄັນໂບລານະກະບັນດິດເພິ່ນຮັບຮູ້ຮັບຊາບ ເພິ່ນກໍຄືຊິຊື່ນຊົມຍິນດີ ອະນຸໂມທະນານຳເຮົາທັງຫຼາຍເນາະ. ເພາະຄວາມປາດຖະໜາອັນສູງສຸດຂອງພະພຸດທະເຈົ້າທັງຫຼາຍທີ່ເພິ່ນມາຕັດສະຮູ້ນະ ກໍເພື່ອຊ່ອຍສັດໃຫ້ພົ້ນຈາກຄວາມມືດຄືໂມຫະນີ້ແຫຼະ ໃຫ້ເຮົາທັງຫຼາຍໄດ້ມີດວງຕາເຫັນທຳໄດ້ແທງຕະຫຼອດໃນທຸກ ສະມຸໄທ ນິໂລດ ມັກ. ແຕ່ວ່າເຮົາພັດຈັ່ງໃດເນາະ ຄືວ່າຍັງຄ້າງຢູ່ ຄືພະອາຈານວ່າມື້ຄືນນີ້ນະ ມັນເປັນຈັ່ງໃດຄືວ່າຄ້າງຢູ່? ເພາະວ່າພະພຸດທະເຈົ້າຄືວ່າສ້າງບາລະມີມາຍາກໆ ຕັດສະຮູ້ໄປກໍຫຼາຍໆ ຄືວ່ານັ່ງໂມ້ໄປເລດຢູ່ເນາະ ເຮົາເນາະ ເປັນຈັ່ງໃດ ເປັນຕົວນີ້ເນາະ. ກໍຕ້ອງມີຄວາມຂົນຂວາຍພະຍາຍາມເນາະ ເວລາບຸນກຸສົນເຮົາຈະເລີນໄດ້ຍາກກໍຈິງ ແຕ່ວ່າມັນເຮັດໄດ້ ຕ້ອງປະກອບດ້ວຍຄວາມພຽນນຳ ແລ້ວກໍປະກອບດ້ວຍປັນຍາ ປະກອບດ້ວຍປັນຍານຳໜ້າ ປະກອບດ້ວຍກັນລະຍານະມິດຫຼາຍໆຢ່າງ ເຮົາຈັ່ງເປັນໄປໃນທາງທີ່ຖືກທີ່ຕ້ອງໄດ້ເນາະ. ຄືຄົນທີ່ເພິ່ນເປັນພະອະລິຍະເນາະ ມີນາງວິສາຂາເປັນຕົ້ນເນາະ ຍົກເພິ່ນມາຈັກໜ້ອຍ ເພິ່ນເຫັນປະໂຫຍດ ເຫັນຄຸນປະໂຫຍດໃນພະສາສະໜານີ້ໄດ້ກວ້າງໄກກວ່າເຮົາຫຼາຍ. ອຸປະມາກໍຄືຄົນທີ່ຂີ່ຍົນເນາະ ຄົນທີ່ຂີ່ຍົນກັບຄົນທີ່ຍ່າງໄປນຳພື້ນນີ້ນະ ຄົນໃດທີ່ເຫັນພູມິພາກໄດ້ກວ້າງກວ່າກັນ ກໍຕອບໃຫ້ວ່າຄົນທີ່ເພິ່ນຂີ່ຍົນພຸ້ນແຫຼະເນາະ ເພິ່ນເຫັນພູມິປະເທດນະ ຂໍອະໄພ ວິນພັນກັນ ເພິ່ນເຫັນພູມິປະເທດທີ່ໜ້າລື່ນລົມໃຈກວ້າງຂວາງໄດ້ໄກເນາະ ฉัນໃດກໍฉัນນັ້ນ ຄົນທີ່ເພິ່ນເປັນພະອະລິຍະບຸກຄົນ ມີອັນພະໂສດາບັນຄືນາງວິສາຂານະ ເພິ່ນເຫັນຄຸນປະໂຫຍດໃນພະພຸດທະສາສະໜານີ້ ເພິ່ນເຮັດບຸນກະເຮັດໄດ້ຫຼາຍກວ່າເຮົາ ຈະເລີນກຸສົນກະຈະເລີນໄດ້ຫຼາຍກວ່າເຮົາ ແລ້ວເພິ່ນກະເປັນເຫດໃຫ້ເພິ່ນໄດ້ພົ້ນທຸກໄປໄດ້ເນາະ. ອັນນີ້ເຮົາຍັງເປັນປຸຖຸຊົນຜູ້ບໍ່ໄດ້ສະດັບ ບໍ່ຄ່ອຍໄດ້ຍິນໄດ້ຟັງທຳມະປານໃດ ກະມີທັດສະນະຄະຕິທີ່ແຄບ ເອີ້ນວ່າແຄບຫຼາຍເນາະ. ໃຫ້ທານກະຍາກ ຮັກສາສິນກະບໍ່ເຮັດ ຈະເລີນພາວະນາກະເລັກໆນ້ອຍໆ ເບົາໆບາງໆໄປ ກະເລີຍຕ້ອງມາຢູ່ເປັນຈັ່ງຊີ້ເນາະ. ອັນນີ້ກະເວົ້າປຸກໃຈແມ່ຕູ້ໃຫ້ຢາກຟັງທຳໄດ້ນີ້ນະ. ຢາກຟັງແລ້ວບໍ່? ຢາກຟັງທຳແລ້ວບໍ່? ຢາກຟັງຫຼືຢາກນອນ? ກະເລີຍຄິດວ່າເນາະ ໂອ້ ພະ ະສາສະໜາກໍມີຄຸນປະໂຫຍດແກ່ມະນຸດ ແລະ ເທວະດາ ອິນ ພົມ ຍົມ ຍັກ ໂດຍແທ້. ແຕ່ວ່າຄົນທີ່ຈະຫຍິບສວຍເອົາປະໂຫຍດໃນພະສາສະໜາໄດ້ນີ້ ຕ້ອງເປັນຄົນທີ່ມີຍານປັນຍາເນາະ, ຕ້ອງມີຍານປັນຍາເຫັນຄຸນປະໂຫຍດວ່າ ສິ່ງນີ້ມີຄຸນ, ສິ່ງນີ້ມີໂທດ, ສິ່ງນີ້ເຮັດແລ້ວຊິເປັນໄປເພື່ອສຸກການຕະຫຼອດການລະນານ, ສິ່ງນີ້ເຮັດແລ້ວຊິເປັນໄປເພື່ອທຸກຕະຫຼອດການລະນານ. ເຮົາກໍຕ້ອງຈຳແນກໄດ້ເນາະ. ເພິ່ນວ່າຄົນທີ່ມີປົກກະຕິຮູ້ໃນສິ່ງທີ່ເປັນສາລະວ່າເປັນສາລະ, ມີປົກກະຕິຮູ້ໃນສິ່ງທີ່ມີປົກກະຕິວ່າບໍ່ເປັນສາລະວ່າບໍ່ເປັນສາລະນະ, ບຸກຄົນນັ້ນເນາະ ເພິ່ນກໍເອີ້ນວ່າຜູ້ມີປັນຍາຄືກັນເນາະ. ກໍຢາກຈະຍົກຕົວຢ່າງເນາະ ເລື່ອງລາວໃນສະໄໝທີ່ພະພຸດທະເຈົ້າເພິ່ນຍັງມີຊີວິດຢູ່ ມາເລົ່າມາກ່າວສູ່ຟັງເນາະວ່າ ຄົນໃນສະໄໝກ່ອນ ຍາດໂຍມໃນສະໄໝກ່ອນນີ້ ເພິ່ນເຮັດບຸນອັນໃດໄວ້ ເພິ່ນຈຶ່ງໄດ້ບັນລຸພະນິບພານອັນນັ້ນໄວ້ ເພິ່ນຈຶ່ງໄດ້ບັນລຸພະນິບພານແບບນີ້ນະ. ກໍຄືວ່າເນາະ ຄົນໃນສະໄໝກ່ອນ ທີ່ພະພຸດທະເຈົ້າເພິ່ນຍັງມີພະຊົນຢູ່ເນາະ ເວລາເຂົາເຈົ້ານະເຂົ້າໄປວັດ ໄປວັດໄປວາ ກໍໄປຫາຜູ້ໃດ? ໄປວັດພະເຊຕະວັນ ໄປຫາພະສຳມາສຳພຸດທະເຈົ້າເນາະ. ກະເວລາໄປກະຖືດອກໄມ້ ທູບທຽນ ຂອງຫອມອີ່ຫຍັງໄປ ໄປເນາະ ແຕ່ລະມື້ນະ. ຜູ້ໃດມີຂອງຫອມ ມີທູບ ມີທຽນ ມີດອກໄມ້ ມີອາຫານຄາວຫວານ ກໍໄປຖວາຍເພິ່ນ ໄປບູຊາເພິ່ນ ກໍໄດ້ເກີດປີຕິ ຄວາມແຊ່ມຊື່ນເອີບອີ່ມໃຈ ແລ້ວກໍກັບບ້ານກັບຊ່ອງ ກໍເຮັດຈັ່ງຊັ້ນນະ. ບາດນີ້ພໍອອກພັນສາໄປ ພະພຸດທະເຈົ້າເພິ່ນບໍ່ຢູ່ຕິລະ ບາດນີ້ ຍາດໂຍມ ຍາດໂຍມກໍເຄີຍໄປເນາະ ເຄີຍໄປວັດໄປວາ ກໍຍັງໄປຄືເກົ່າ ກໍໄດ້ເຮັດຄືເກົ່າໄປ. ບາດນີ້ພະພຸດທະເຈົ້າບໍ່ຢູ່ເນາະ ກໍໄປຍ່າງເລາະເບິ່ງ ວ່າຊິເອົາດອກໄມ້ໄປບູຊາຢູ່ໃສເນາະ ຈະເອົາທູບທຽນໄປບູຊາຢູ່ໃສ ຈະເອົາຜ້າຜ່ອນທອນສະໄບໄປບູຊາພະພຸດທະເຈົ້າ ເພິ່ນກໍບໍ່ຢູ່. ເຮັດຈັ່ງໃດກໍໄປດ້ອມໆມອງໆ ຍ່າງວຽນກຸຕິຫັ້ນນະ ຍ່າງອ້ອມແອ້ມກຸຕິພະພຸດທະເຈົ້າ ກໍເລີຍວ່າ ພະສາດສະດາຊິຢູ່ຫຼືບໍ່ຢູ່ກໍຕາມແຫຼະ ກໍເລີຍຍົກໃສ່ເກົ້າເທົ້າໃສ່ຫົວເນາະ ແລ້ວກໍເອົາເຄື່ອງບູຊາທີ່ຕົວເອງເອົາໄປນຳຫັ້ນນະ ຍົກໃສ່ເກົ້າເທົ້າໃສ່ຫົວ ແລ້ວກໍບູຊາພະພຸດທະເຈົ້າ ນ້ອມໃຈບູຊາພະພຸດທະເຈົ້າ. ແລ້ວກໍກັບບ້ານກັບຊ່ອງ ກໍດ້ວຍຄວາມປີຕິແຊ່ມຊື່ນໃຈເນາະ. ບາດນີ້ອະນາຖະບິນທິກະເສດຖີ ເພິ່ນໄດ້ເຫັນເຫດນັ້ນນະ ເພິ່ນກໍເບິ່ງແນມວ່າ ໂອ້ ຍາດໂຍມເນາະ ໄດ້ເອົາອັນດອກໄມ້ທູບທຽນຂອງຫອມ ຫຼືວ່າຜ້າຜ່ອນທອນສະໄບທີ່ຕົວເອງຢາກບູຊາພະພຸດທະເຈົ້າ ກໍວ່າຊິມາບູຊາພະພຸດທະເຈົ້າ ແຕ່ພະພຸດທະເຈົ້າບໍ່ຢູ່ ສະຖານທີ່ບູຊາກໍບໍ່ມີ. ສະໄໝກ່ອນບໍ່ມີເດ້ ອັນພະພຸດທະຮູບແບບທີ່ເຮົາບູຊານີ້ນະ ຍາດໂຍມ ກໍມີແຕ່ພະພຸດທະເຈົ້າ ບູຊາພະທຳ ບູຊາພະພຸດທະເຈົ້າ ແລ້ວກໍບູຊາເວລາເພິ່ນຟັງເທດຟັງທຳຫັ້ນນະ. ກໍເລີຍອະນາຖະບິນທິກະເສດຖີລາວກໍສະຫຼາດເນາະ ລາວກໍເລີຍຈຳໄວ້ນະ ຈຳເຫດການໄວ້ ແລ້ວກໍມື້ໜຶ່ງກໍໄດ້ເຂົ້າໄປຫາພະອານົນເຖລະເນາະ ກໍໄດ້ໄປລົມເລື່ອງທັງເບິດນີ້ໃຫ້ພະອານົນຟັງວ່າ ຂ້າແຕ່ພະເຖລະຂ້ານ້ອຍ ຂ້າແຕ່ພະອານົນເຖລະຂ້ານ້ອຍ ຂ້ານ້ອຍໄດ້ເຫັນຍາດໂຍມຜູ້ທີ່ມາວັດມາວາ ເພິ່ນໄດ້ເອົາດອກໄມ້ທູບທຽນຂອງຫອມອີ່ຫຍັງຫັ້ນນະ ໄປບູຊາຢູ່ທີ່ພະຄັນທະກຸດີຂອງພະພຸດທະເຈົ້າ. ແລ້ວເຂົາເຈົ້າເຫຼົ່ານັ້ນກໍໄດ້ຄວາມແຊ່ມຊື່ນເບີກບານເດ້ຂ້ານ້ອຍ. ເປັນໄປໄດ້ບໍ່ ຂ້ານ້ອຍຢາກຂໍໂອກາດ ເວລາພະພຸດທະເຈົ້າເພິ່ນຈາລິກມານະ ສະເດັດກັບມາ ຂໍໃຫ້ພະເຖລະ ຂໍໃຫ້ພະອານົນເຖລະເຈົ້ານີ້ນະ ນຳເລື່ອງລາວທີ່ຂ້ານ້ອຍເລົ່າສູ່ພະອານົນນີ້ຟັງ ໄປແຈ້ງແກ່ພະພຸດທະເຈົ້າ ແລ້ວກະຂໍຈົ່ງໃຫ້ພະເຖລະນີ້ແຈ້ງບ່ອນບູຊາໃຫ້ມະຫາຊົນໄດ້ບູຊາຈັກບ່ອນໜຶ່ງໄດ້ບໍ່ ຂ້ານ້ອຍ. ພະອານົນກໍໄດ້ຮັບຝາກເລື່ອງໄວ້ເນາະ. ບາດນີ້ພໍພະສຳມາສຳພຸດທະເຈົ້າສະເດັດມາວັດພະເຊຕະວັນ, ພະອານົນເຖລະກໍໄດ້ເຂົ້າໄປ ໄປໄຫວ້ພະພຸດທະເຈົ້າ ແລ້ວກໍໄປນັ່ງສົນທະນານຳພະພຸດທະເຈົ້ານະ ກໍເລີຍຂໍໂອກາດພະພຸດທະເຈົ້າຖາມນະວ່າ ຂ້າແຕ່ພະອົງຜູ້ຈະເລີນຂ້ານ້ອຍ ຂ້ານ້ອຍຂໍໂອກາດຖາມພະພຸດທະເຈົ້າແດ່ວ່າ ເຈດີມີຈັກຢ່າງຂ້ານ້ອຍ? ພະພຸດທະເຈົ້າກໍຕອບພະອານົນວ່າ ດູກ່ອນອານົນ ເຈດີມີສາມຢ່າງ. ສາມຢ່າງມີອີ່ຫຍັງແດ່ຂ້ານ້ອຍ? ມີທາຕຸເຈດີ ປະລິໂພຄະເຈດີ ແລ້ວກະອຸເທສິກະເຈດີ ມີສາມຢ່າງ. ເວລາ ພະອານົນກໍໄດ້ເລົ່າໃຫ້ພະພຸດທະເຈົ້າຟັງເນາະວ່າ ເວລາທີ່ພະອົງບໍ່ຢູ່ຫັ້ນນະ ມະນຸດທັງຫຼາຍເນາະ ບໍ່ມີປັດໄຈ ກໍຄືບໍ່ມີສິ່ງຍຶດໜ່ຽວຈິດໃຈ ບໍ່ມີບ່ອນບູຊານະ ກໍໄດ້ເລົ່າເລື່ອງໃຫ້ພະພຸດທະເຈົ້າຟັງວ່າ ຄົນເອົາດອກໄມ້ໄປບູຊາພະຄັນກຸດີເພິ່ນຫັ້ນນະ ກໍໄດ້ຂໍໂອກາດພະພຸດທະເຈົ້ານະວ່າ ເວລາທີ່ ພະອານົນຂໍອະໄພເນາະ ເພິ່ນກໍເລີຍບອກວ່າ ເວລາທີ່ພະອົງບໍ່ຢູ່ຫັ້ນນະ ຂ້າແຕ່ພະອົງຜູ້ຈະເລີນຂ້ານ້ອຍ ເວລາທີ່ພະພຸດທະເຈົ້າບໍ່ຢູ່ ຂ້ານ້ອຍສາມາດເຮັດເຈດີໄວ້ໄດ້ບໍ່? ປະມານນີ້ເນາະ. ພະພຸດທະເຈົ້າກໍເລີຍລົມນຳພະອານົນແນວນີ້ວ່າ ອານົນ ທາຕຸເຈດີເຮັດບໍ່ໄດ້ ເພາະວ່າທາຕຸເຈດີນີ້ ທາດເຈດີເນາະ ເວົ້າງ່າຍໆຊະ ທາດເຈດີນີ້ຕ້ອງພະພຸດທະເຈົ້າປະລິນິບພານໄປແລ້ວຈັ່ງສ້າງໄດ້ ຈັ່ງເຮັດໄດ້ເນາະ. ບັດນີ້ອຸເທສິກະເຈດີ ອຸເທສິກະເຈດີນີ້ກະເປັນສິ່ງທີ່ເນື່ອງດ້ວຍກາຍພະຕະຖາຄົດເທົ່ານັ້ນນະ. ອຸເທສິກະເຈດີກໍຄືພະພຸດທະຮູບເດ້ ເປັນຕົ້ນ. ບັດນີ້ປະລິໂພຄະເຈດີ ຄືຕົ້ນພະສີມະຫາໂພ ທີ່ພະພຸດທະເຈົ້າໃຊ້ສອຍຕັດສະຮູ້ນັ້ນນະ ເຖິງພະພຸດທະເຈົ້າຈະປະລິນິບພານໄປແລ້ວກໍຕາມ ຍັງມີພະຊົນຢູ່ກໍຕາມ ກໍເປັນເຈດີໄດ້ຄືກັນ ອານົນ ເພິ່ນວ່າ. ໂອ້ ພະອານົນຖາມເຈດີສາມປະການນີ້ ເພິ່ນກໍເລີຍມີປັນຍາຫັ້ນນະ ເພິ່ນກໍເລີຍຖືໂອກາດເນາະ ຂໍໂອກາດພະພຸດທະເຈົ້າວ່າ ຂ້າແຕ່ພະພຸດທະເຈົ້າຂ້ານ້ອຍ ເວລາທີ່ພະພຸດທະເຈົ້າບໍ່ຢູ່ນີ້ ຂ້ານ້ອຍຂໍສ້າງເຈດີໄດ້ບໍ່ ວ່າຊັ້ນ. ຈັ່ງຊີ້ນະ ພະພຸດທະເຈົ້າກໍໄດ້ສະແດງໃຫ້ພະອານົນຟັງວ່າ ສອງຢ່າງສ້າງບໍ່ໄດ້ ຢ່າງໜຶ່ງຫັ້ນສ້າງໄດ້ ເຈດີຄືຕົ້ນໂພຫັ້ນສ້າງໄດ້ເນາະ. ພະອານົນກໍເລີຍ ຖ້າຢ່າງນັ້ນເນາະ ຂ້ານ້ອຍຂໍໂອກາດພະພຸດທະເຈົ້າປູກຕົ້ນໂພໄດ້ບໍ່ຂ້ານ້ອຍ? ພະພຸດທະເຈົ້າກໍເລີຍຕອບພະອານົນວ່າ ດີແລ້ວ ທ່ານຈົ່ງປູກເຖີດອານົນເນາະ. ເມື່ອທ່ານເຮັດແບບນັ້ນ ໃນວັດພະເຊຕະວັນກໍຈະເປັນປຽບສະເໝືອນມີພະພຸດທະເຈົ້າອາໄສຢູ່ເປັນນິດເນາະ ເພິ່ນວ່າ. ພໍພະອານົນຂໍໂອກາດນຳພະພຸດທະເຈົ້າແລ້ວກະຄິດວ່າຢາກຈະປູກຕົ້ນໂພນະ ກໍເລີຍໄດ້ໄປຂໍຄວາມອະນຸເຄາະພະມະຫາໂມກຄັນລານະນະວ່າ ຂ້າແຕ່ພະເຖລະຂ້ານ້ອຍ ຂ້ານ້ອຍມີຄວາມປະສົງຢາກຈະປູກຕົ້ນໂພຢູ່ທີ່ໜ້າວັດພະເຊຕະວັນ. ຂ້ານ້ອຍຂໍຄວາມອະນຸເຄາະພະເຖລະໃຫ້ໄປນຳເອົາລູກໂພສຸກຢູ່ທີ່ຕົ້ນພະສີມະຫາໂພໃຫ້ຂ້ານ້ອຍແດ່ໄດ້ບໍ່? ພະໂມກຄັນລານະກະຮັບເນາະ ຮັບຄຳຂອງພະອານົນແລ້ວ ເພິ່ນກະໄດ້ເຫາະໄປເອົາລູກໂພສຸກເນາະ ຢູ່ທີ່ຕົ້ນພະສີມະຫາໂພ. ເພິ່ນເອົາຈີວອນເພິ່ນໂຕ່ງເອົາມາ ແລ້ວກະເອົາມາໃຫ້ພະອານົນເນາະ ມາຖວາຍພະອານົນ. ພະອານົນກະໄດ້ນຳເລື່ອງລາວທັງໝົດທັງມວນຫັ້ນນະ ໄປແຈ້ງເນາະ ໄປແຈ້ງແກ່ພະເຈົ້າໂກສົນ ແລ້ວກະອະນາຖະບິນທິກະເສດຖີ ແລ້ວກະນາງວິສາຂາເນາະ ແລ້ວກະຄະຫະບໍດີເຫຼົ່າອື່ນ ຜູ້ທີ່ມີສັດທາໃນເມືອງນັ້ນນະ. ເຂົາເຈົ້າກະພ້ອມພາກັນກະກຽມສະຖານທີ່ເນາະ ກະກຽມສະຖານທີ່ ຕັ້ງກະຖາງອ່າງທອງໄວ້ໃຫຍ່ໆ ເຈາະກົ້ນເນາະ ອ່າງທອງໃຫຍ່ໆ ເຈາະກົ້ນ ແລ້ວກໍເອົາຂີ້ຕົມຫອມອີ່ຫຍັງມາໃສ່ເນາະ ອະນາຖະບິນທິກະເສດຖີ ແລ້ວກະທີມງານພະລາຊາເນາະ ແລ້ວກະພວກຄະຫະບໍດີ ຄືເສດຖີນ້ອຍໃຫຍ່ໃນເມືອງສາວັດຖີນັ້ນມາຮ່ວມກັນ ພາກັນປະດັບປະດາຕົກແຕ່ງເພື່ອຈະກຽມປູກຕົ້ນໂພນະ. ພະອານົນເຖລະເຈົ້ານີ້ກໍເລີຍນຳເອົາແກ່ນໂພນະ ໃສ່ວາງໄວ້ໃນມືຂອງພະເຈົ້າປະເສນເນາະ ຖວາຍພະເຈົ້າປະເສນໄປນະ ວາງໄວ້ໃນມື ເພື່ອຈະໃຫ້ພະເຈົ້າໂກສົນ ສະດອກ ຂໍອະໄພ ໃຫ້ພະເຈົ້າໂກສົນນີ້ປູກ. ພະລາຊາກໍເລີຍແນມເບິ່ງເນາະ ໂອ້ ສົມບັດຂອງພະລາຊາ ຄືຄວາມເປັນພະລາຊານີ້ມັນບໍ່ທ່ຽງ. ອະນາຖະບິນທິກະເສດຖີນີ້ໜ້າຈະເໝາະກວ່າ ອີງຕາມຄວາມເໝາະສົມນະ ກໍເລີຍເອົາວາງໃສ່ມືທ່ານເສດຖີ ໃຫ້ທ່ານເສດຖີເປັນຄົນວາງລົງໃນກະຖາງນະ ແຕ່ວ່າຜູ້ເປັນປະທານກໍພະອານົນເນາະ ເປັນຄົນປະລົງ. ອະນາຖະບິນທິກະເສດຖີນີ້ກະກຽມສະຖານທີ່ ແລ້ວກະວາງເມັດໂພນີ້ນະ ເມັດໂຕ ລົງໃນສະຖານທີ່ທີ່ເພິ່ນຮ່ວມກັນກະກຽມຫັ້ນນະ ດ້ວຍບຸນແນວໃດ ດ້ວຍພຸດທານຸພາບບໍ ຫຼືວ່າອີ່ຫຍັງກໍບໍ່ຮູ້ເນາະ ພໍແກ່ນໂພລົງໄປໃນກະຖາງເນາະ ແປະໃສ່ອັນຂີ້ຕົມຫັ້ນນະ ແປະໃສ່ຂີ້ດິນຫັ້ນນະ ທັນໃດນັ້ນເອງເນາະ ມະຫາຊົນກຳລັງແນມເບິ່ງຫັ້ນນະ ຕົ້ນໂພໃຫຍ່ໆນີ້ນະ ຕົ້ນໂພທີ່ເພິ່ນປູກຫັ້ນນະ ຄ່ອຍໃຫຍ່ຂຶ້ນຕາມລຳດັບ ສູງ 50 ສອກ ແຕກງ່າອອກເປັນຫ້າງ່າເນາະ ຊີ້ຂຶ້ນໄປເທິງຟ້າ ແລ້ວກໍແຕກອອກໄປໃນທິດທັງສີ່ ງ່າລະ 50 ສອກ. ຕົ້ນໂພທີ່ເພິ່ນປູກໃນມື້ນັ້ນເນາະ ເປັນຕົ້ນໄມ້ທີ່ໃຫຍ່ກວ່າຕົ້ນໄມ້ໃນປ່ານັ້ນທັງໝົດ ເພິ່ນວ່າ. ມະຫາຊົນໄດ້ເຫັນຄວາມອັດສະຈັນນັ້ນເນາະ ກໍເລີຍເກີດປີຕິຊື່ນຊົມເບີກບານໃຈເນາະວ່າ ເຮົາໄດ້ປູກຕົ້ນໂພນະ ໄດ້ປູກຕົ້ນໂພເປັນການສ້າງເຈດີ ເຫັນບໍ່? ເປັນການສ້າງເຈດີ. ບັດນີ້ ພໍມະຫາຊົນເຫັນຄວາມອັດສະຈັນນັ້ນແລ້ວເນາະ ພະອານົນເຖລະເຈົ້ານະ ກໍໄດ້ເຂົ້າໄປຫາພະສຳມາສຳພຸດທະເຈົ້າ ແລະກໍໄດ້ໄຫວ້ສາວັນທາເນາະວ່າ ຂ້າແຕ່ພະສາສະດາຂ້ານ້ອຍ ພວກຂ້າພະອົງທັງຫຼາຍໄດ້ປູກຕົ້ນໂພແລ້ວແລ້ວ ຕົ້ນໂພນັ້ນເປັນຕົ້ນໂພທີ່ໃຫຍ່ ຂໍໃຫ້ພະອົງນັ້ນໃຊ້ສອຍ ເພື່ອປະໂຫຍດເກື້ອກູນແກ່ມະຫາຊົນທັງຫຼາຍດ້ວຍເຖີດຂ້ານ້ອຍ ສົງເຄາະພວກຂ້ານ້ອຍແດ່ ນີ້ປະມານນີ້ນະ. ຂໍໃຫ້ພະອົງນັ້ນໃຊ້ສອຍເຂົ້າພະສະມາບັດແບບທີ່ພະພຸດທະອົງຊົງເຂົ້າຕອນທີ່ຕັດສະຮູ້ໃໝ່ໆຫັ້ນນາຂ້ານ້ອຍ. ພະພຸດທະເຈົ້າກໍເລີຍລົມນຳພະອານົນເນາະວ່າ ອານົນ ທ່ານເວົ້າອີ່ຫຍັງແບບນັ້ນ? ຖ້າຕະຖາຄົດເຂົ້າສະມາບັດແບບທີ່ຕັດສະຮູ້ໃນໂພທິບັນລັງສະໄໝທຳອິດຫັ້ນນະ ມະຫາປັດຖະພີນີ້ຮັບບໍ່ໄດ້ເນາະ ຮັບບໍ່ໄດ້. ກໍຄືວ່າ ອະທິບາຍໜ້ອຍໜຶ່ງເນາະ ກໍຄືວ່າພະພຸດທະເຈົ້າເພິ່ນນະ ຕອນເພິ່ນຕັດສະຮູ້ໃໝ່ໆຫັ້ນນະ ພະພຸດທະເຈົ້າເພິ່ນມີຄຸນຫຼາຍເນາະ ບາດນີ້ກໍມີແຕ່ບ່ອນດຽວນະທີ່ຮັບຄຸນຂອງພະພຸດທະເຈົ້າໄດ້ ກໍຄືໂພທິບັນລັງ ແມ່ນບໍ່? ແມ່ຕູ້ຜູ້ໃດເຄີຍໄປອິນເດຍມາ ໃໝ່ໆສົດໆ ແມ່ຕູ້ນີ້ເນາະ ແມ່ນບໍ່? ໂກນຜົມເລີຍເດ້ ຖ້າຜູ້ໃດຢາກໂກນຜົມກໍຫາວິທີເດີ ຫາວິທີໄປອິນເດຍຄືແມ່ຕູ້ເພິ່ນເນາະ. ອັນນີ້ກໍເລີຍເວົ້າໃຫ້ຟັງເນາະວ່າ ບ່ອນທີ່ຈະຮັບຄຸນຂອງພະພຸດທະເຈົ້າທຸກໆພະອົງກໍຄືໂພທິບັນລັງເນາະ. ພະພຸດທະເຈົ້າກໍເລີຍລົມພະອານົນວ່າ ອານົນ ຖ້າພະຕະຖາຄົດນີ້ເຂົ້າພະສະມາບັດແບບຕອນທີ່ຕັດສະຮູ້ໃໝ່ໆຫັ້ນນະ ມະຫາປັດຖະພີນີ້ກໍຈະສຸດເນາະ ຮັບບໍ່ໄດ້. ພະອານົນເພິ່ນກໍສະຫຼາດເນາະ ກໍຊັ້ນກະ ຈັ່ງໃດກໍຂໍໃຫ້ພະສາສະດານີ້ໃຊ້ສອຍເຂົ້າພະສະມາບັດຂອງເພິ່ນຫັ້ນນະ ຕະຫຼອດລາຕີ ເພື່ອອະນຸເຄາະມະຫາຊົນຕາມສົມຄວນເຖີດຂ້ານ້ອຍ. ພະພຸດທະເຈົ້າເພິ່ນກໍໄດ້ຮັບເນາະ ໄດ້ຮັບນິມົນພະອານົນຫັ້ນນະ ເພື່ອສົງເຄາະແກ່ມະຫາຊົນຜູ້ມີສັດທາຈະໄດ້ໃຊ້ສອຍໃນການບູຊານະ. ພະພຸດທະອົງກໍໄດ້ຊົງເຂົ້າພະສະມາບັດຕະຫຼອດໜຶ່ງຄືນ ໜຶ່ງລາຕີ ແລະ ເພິ່ນກໍສະເດັດກັບພະຄັນທະກຸດີໄປ. ບາດນີ້ພໍແຈ້ງຂຶ້ນມານີ້ນະ ພະອານົນເຖລະເຈົ້ານະ ໄປແຈ້ງເຫດນັ້ນແກ່ພະເຈົ້າໂກສົນເນາະວ່າ ພະພຸດທະເຈົ້າໄດ້ໃຊ້ສອຍອີ່ຫຍັງແລ້ວແລ້ວ ພວກເຮົາຊິເຮັດຈັ່ງໃດດີ? ພວກເຮົາຊິເຮັດຈັ່ງໃດດີ ພະລາຊາ? ພະລາຊາເພິ່ນກໍເປັນຄົນອັນມີສັດທາ ມີປັນຍາຢູ່ແລ້ວເນາະ. ອັນຊັ້ນກໍເຮັດຈັ່ງໃດ? ຄືເຮົາເຮັດພະແລ້ວເຮັດຈັ່ງໃດ? ສະຫຼອງເນາະ ຊີ້ນະ. ແຕ່ວ່າການສະຫຼອງຂອງພະລາຊາເປັນການສະຫຼອງທີ່ຍິ່ງໃຫຍ່ເດ້. ແລະ ພະລາຊານີ້ສັ່ງໃຫ້ຄົນເອົາເຮັດໝໍ້ເນາະ ເຮັດໝໍ້ທອງ ເຮັດໝໍ້ເງິນ ຈັກໃຫຍ່ປານໃດບໍ່ຮູ້ແຫຼະ ແຕ່ວ່າໃຫ້ໃສ່ ເອົານ້ຳຫອມໃສ່ໃນໝໍ້ຫັ້ນນະ ໝໍ້ທອງ 800 ໝໍ້ ໝໍ້ເງິນ 800 ໝໍ້ ເອົານ້ຳຫອມອີ່ຫຍັງໃສ່ ແລ້ວກະເອົາດອກບົວຫຼາຍໆຊະນິດນະ ກໍມາຕັດສູງໆຕ່ຳໆ ແລ້ວກະປະດັບປະດາເອ້ຍ້ອງອ້ອມເນາະ ແລ້ວກະໄດ້ພາກັນເຮັດແທ່ນບູຊາ ເອົາຜູ້ໃດມີອີ່ຫຍັງບູຊາ ເອົາລັດຕະນະທັງເຈັດອີ່ຫຍັງທີ່ພະລາຊາເພິ່ນມີນະ ເພິ່ນກໍເອົາມາບູຊາ ເອົາຊາຍຂາວ ຊາຍເງິນ ຊາຍອີ່ຫຍັງມາບູຊາ ຜູ້ໃດມີດອກໄມ້ ຂອງຫອມອີ່ຫຍັງກໍພາກັນບູຊາໃນມື້ນັ້ນເນາະ ເຮັດຮົ້ວອ້ອມ ເຮັດซุ้ມປະຕູອີ່ຫຍັງຫຼາຍໆຢ່າງຫັ້ນນະ. ແບບທີ່ແມ່ຕູ້ເພິ່ນໄປອິນເດຍ ເພິ່ນໜ້າຈະຄິດພາບອອກເນາະ ເພາະວ່າເພິ່ນບໍ່ເຮັດເອົາເຈາະໃຫ້ແຈກຄືເຮົາເດ້ ເພິ່ນອາດຈະເຮັດກວ້າງຢູ່ເນາະ ເພິ່ນເປັນພະລາຊານະ ເຮັດຍິ່ງໃຫຍ່ຢູ່ ກໍເລີຍພາກັນບູຊາສະຫຼອງ ບູຊາຕົ້ນພັດສີມະຫາໂພນັ້ນສະຫຼອງແບບນັ້ນເນາະ ຕະຫຼອດຈັກມື້ກໍບໍ່ຮູ້ແຫຼະ ແຕ່ວ່າເພິ່ນກໍເວົ້າໄວ້ວ່າການບູຊາຂອງພະລາຊາເນາະ ມີພະອານົນເຖລະເຈົ້າເປັນຜູ້ນຳພານະ. ບັດນີ້ເນາະ ຫຼັງຈາກທີ່ເຂົາເຈົ້າໄດ້ບູຊາແບບສຸດຈິດສຸດໃຈ ການບູຊານັ້ນກະເລີກໄປເນາະ ແຕ່ວ່າຄຸນຂອງພະເຖລະຍັງປາກົດຢູ່ເນາະ ຄຸນຄວາມງາມຄວາມດີຂອງເພິ່ນຍັງປາກົດຢູ່. ອັນນີ້ໃນໂຮງທຳມະສະພາໃນວັນພະເຊຕະວັນຫັ້ນນະ ເພິ່ນຈະມີການຟັງທຳ ສະແດງທຳຢູ່ທຸກວັນທຸກວັນນະ ກະມີພະທຳມະກະຖິກຜູ້ທີ່ເພິ່ນເປັນບັນດິດນະ ເພິ່ນກະສະແດງທຳນະ ບາງຄົນກະສົນທະນາກັນໃນບັດນີ້ວ່າ ອາວຸໂສທັງຫຼາຍຂ້ານ້ອຍ ພະອານົນເຖລະເຈົ້ານະ ເພິ່ນເປັນມີຄຸນຫຼາຍເນາະ ໜ້າອັດສະຈັນໃຈເນາະ ຂະໜາດພະພຸດທະເຈົ້າຍັງມີພະຊົນຢູ່ ເພິ່ນໄດ້ພາພະລາຊາ ໄດ້ພາຄະຫະບໍດີນະ ເຂົ້າໄປ ເພິ່ນໄດ້ພາພະລາຊາ ໄດ້ພາອະນາຖະບິນທິກະເສດຖີ ນາງວິສາຂາ ແລ້ວກະຄະຫະບໍດີນ້ອຍໃຫຍ່ໃນເມືອງສາວັດຖີນະ ພາກັນປູກຕົ້ນພະສີມະຫາໂພ ແລ້ວກະໄດ້ພາກັນບູຊາຢ່າງຍິ່ງໃຫຍ່ໂອລານ. ທຳມະດາພະເຖລະເພິ່ນມີຄຸນຫຼາຍເນາະ ນະ ແນວນີ້ນະ. ບັດນີ້ພະພຸດທະເຈົ້າເພິ່ນໄດ້ຍິນດ້ວຍຫູທິບເພິ່ນຫັ້ນນະ ເພິ່ນເຫັນເຫດວ່າຊິເປັນເຫດໃຫ້ເພິ່ນໄດ້ສະແດງທຳຫັ້ນນະ ໄດ້ປະກາດຄຸນພະອານົນເຖລະເຈົ້ານະ ເພິ່ນກໍໄດ້ສະເດັດມາປະທັບທ່າມກາງສົງນັ້ນແຫຼະ ກໍໄດ້ຕັດຖາມພະພິກຂຸເນາະວ່າ ດູລາພິກຂຸທັງຫຼາຍ ພວກທ່ານສົນທະນາກັນເລື່ອງອັນໃດຢູ່ຫຼື ປະມານນັ້ນເນາະ. ພະເຈົ້າພະສົງໃນສະໄໝນັ້ນກະກາບທູນສະໜອງພະພຸດທະເຈົ້າໃຫ້ຮູ້ວ່າ ຂ້າແຕ່ພະອົງຜູ້ຈະເລີນຂ້ານ້ອຍ ຂ້າແຕ່ພະສາສະດາ ພວກຂ້ານ້ອຍນີ້ກຳລັງພັນລະນາຄຸນ ສັນລະເສີນຄຸນຂອງພະອານົນເຖລະເຈົ້າ ວ່າເພິ່ນເປັນຜູ້ມີປັນຍາ. ຕອນທີ່ພະພຸດທະເຈົ້າຍັງບໍ່ທັນປະລິນິບພານ ມີຊີວິດຢູ່ນີ້ ເພິ່ນໄດ້ພາມະຫາຊົນປູກຕົ້ນໂພ ເຮັດບຸນບູຊາຢ່າງຍິ່ງໃຫຍ່ອະລັງການນີ້ນະ. ພະເຖລະເພິ່ນມີຄຸນຫຼາຍ ປະມານນີ້ນະ. ພະພຸດທະເຈົ້າເພິ່ນໄດ້ຍິນແລ້ວ ເພິ່ນກໍໄດ້ຕັດເນາະ ໄດ້ຕັດກັບພະເຈົ້າພະສົງເນາະ ພຸດທະບໍລິສັດເຫຼົ່ານັ້ນວ່າ ດູລາພິກຂຸທັງຫຼາຍ ອານົນບໍ່ໄດ້ບູຊາຕົ້ນໂພ ຄືໂພທິມົນທົນ ແຕ່ຄັ້ງນີ້ ໃນຄັ້ງກ່ອນ ຕອນທີ່ເປັນພະເຈົ້າຈັກກະພັດ ອານົນກໍໄດ້ພາ ຄົນໃນທະວີບທັງສີ່ ພ້ອມດ້ວຍທະວີບບໍລິວານ ໄດ້ບູຊາໂພທິມົນທົນມາແລ້ວ. ພະພຸດທະເຈົ້າຕັດຈັ່ງຊີ້ລະ ມີຜູ້ໃດຊິຮູ້ບາດນີ້ນະ ວ່າເພິ່ນບູຊາແຕ່ຕອນໃດ? ບໍ່ຮູ້ເນາະ ກໍມີແຕ່ພະພຸດທະເຈົ້າແຫຼະເພິ່ນຮູ້ເນາະ. ກໍເລີຍຖາມແມ່ຕູ້ເດ້ ເບິ່ງຊົງຄືຊິຫຼັບຫັ້ນນະ ເບິ່ງຊົງຄືຊິຫຼັບ ເພາະວ່າເປັນເຫງົາໆເນາະ ຖາມເພິ່ນຄ່ອຍຕື່ນເນາະ. ຟັງຕໍ່ເນາະ ບາດນີ້ ກໍຄືວ່າເລື່ອງລາວໃນອະດີດຕະການເນາະ ພະພຸດທະເຈົ້າເພິ່ນກໍໄດ້ຍົກເລື່ອງລາວໃນອະດີດຕະການມາສະແດງໃຫ້ຟັງວ່າແນວນີ້ວ່າ ໃນອະດີດຕະການຫົນຫຼັງອັນຍາວໄກນະ ໄດ້ມີພະລາຊາຊື່ວ່າກາລິງຄະເນາະ ເພິ່ນໄດ້ເປັນພະລາຊາໃນເມືອງທັນຕະປຸລະເນາະ ໄດ້ເປັນພະລາຊາໃນເມືອງນັ້ນ. ພະລາຊາກາລິງຄະນີ້ເພິ່ນມີລູກຊາຍສອງຄົນ ຜູ້ອ້າຍນີ້ຊື່ວ່າມະຫາກາລິງຄະ ຜູ້ນ້ອງນີ້ຊື່ວ່າຈຸລະກາລິງຄະ. ແຕ່ວ່າຄົນທັງສອງນີ້ມີບຸນທີ່ແຕກຕ່າງກັນ. ເຮົາຊິຄິດວ່າມີແຕ່ຜູ້ເປັນອ້າຍມີບຸນ ບໍ່ແມ່ນເດ້. ກໍມີໝໍໂຫນເນາະ ມີໝໍໂຫນມາທຳນາຍ ໝໍດູເພິ່ນນະ ໝໍດູໃນພະລາຊະວັງເພິ່ນມາທຳນາຍວ່າ ມະຫາກາລິງຄະຜູ້ອ້າຍນີ້ນະ ໃຫຍ່ຂຶ້ນມານີ້ ຫຼັງຈາກພະລາຊາຜູ້ເປັນພໍ່ຕາຍໄປນີ້ ຊິໄດ້ເປັນພະລາຊາ. ສຳລັບຈຸລະກາລິງຄະຜູ້ເປັນນ້ອງນີ້ ຊິໄດ້ເປັນອຸປະລາດ. ແຕ່ເພິ່ນວ່າ ແຕ່ວ່າ ມີແຕ່ເດ້ເນາະ ແຕ່ວ່າລູກຊາຍຂອງພະລາຊາ ຂໍອະໄພ ລູກຊາຍຂອງອຸປະລາດກາລິງຄະນີ້ນະ ຊິໄດ້ເປັນພະເຈົ້າຈັກກະພັດ ວ່າຊັ້ນ. ຄືຄົນໃນສະໄໝນັ້ນເພິ່ນທຳນາຍແມ່ນນະ ພະກຸມານທັງສອງນັ້ນ ລະກະຄົນທັງຫຼາຍກໍໄດ້ຍິນໄດ້ຟັງ ກໍໄດ້ຊົງຈຳຄຳນັ້ນໄວ້ເນາະ. ບາດນີ້ພໍພະລາຊາຜູ້ເປັນພໍ່ຕາຍໄປ ເຂົາເຈົ້າກໍໄດ້ແຕ່ງຕັ້ງຜູ້ເປັນອ້າຍໃຫ້ເປັນພະລາຊາອີ່ຫຼີ ກໍໄດ້ແຕ່ງຕັ້ງຜູ້ເປັນນ້ອງໃຫ້ເປັນອຸປະລາດເນາະ. ເມື່ອໄດ້ເປັນແນວນັ້ນແລ້ວນະ ເມື່ອໄດ້ເປັນພະລາຊາຕາມຄຳທຳນາຍແລ້ວ ຜູ້ເປັນນ້ອງກໍໄດ້ເປັນອຸປະລາດແລ້ວ ຜູ້ເປັນນ້ອງກໍຊິແມ່ນນຶກເຖິງຄຳທຳນາຍຂອງໝໍໂຫນບໍ ຫຼືວ່າແນວໃດ? ກໍຊິຄິດວ່າ ໂອ້ ເຮົາເປັນອຸປະລາດກໍຈິງ ແຕ່ວ່າລູກຊາຍຂອງເຮົານີ້ຊິເປັນພະເຈົ້າຈັກກະພັດ ພໍເພິ່ນເປັນພະເຈົ້າຈັກກະພັດ ເພິ່ນຊິເປັນພະລາຊາທີ່ຍິ່ງໃຫຍ່ທີ່ສຸດ ອີ່ຫຍັງປະມານນີ້ນະ. ເພິ່ນກໍຊິໂຄສະນາລູກຊາຍນ້ອຍເພິ່ນນັ້ນແຫຼະ. ບາດນີ້ຜູ້ເປັນອ້າຍກໍເປັນພະລາຊາເນາະ ຄືຈັ່ງໃດວະ ຄືວ່າຊິເປັນສ້ຽນໜາມ ຢ້ານເຂົາມາຍາດບັນລັງເພິ່ນຫັ້ນນະ. ກໍເລີຍວ່າ ມື້ນີ້ກໍເວົ້າ ມື້ໜ້າກໍຊິເວົ້າເນາະ. ໂອ້ ຄັນຊັ້ນກໍປ່ອຍໄວ້ບໍ່ໄດ້ແລ້ວນີ້ນະ ອຸປະລາດຜູ້ເປັນນ້ອງນີ້ນະ. ກໍເລີຍສັ່ງອາມາດຄົນສະໜິດເພິ່ນມາ ກໍເລີຍບອກວ່າ ເຈົ້າອັນນັ້ນເດ້ ມານີ້ ມານີ້ ເຈົ້າໄປຈັບຈຸລະກະລິງຄະ ນ້ອງຊາຍຂ້ອຍເດີ. ບໍ່ໄດ້ລະ ເປັນຈັ່ງຊີ້ນະ ມີອັນຕະລາຍຕໍ່ລາຊະບັນລັງແລ້ວນີ້ນະ ເປັນຈັ່ງຊີ້ນະ. ບາດນີ້ອັນອາມາດເນາະ ອາມາດຜົວຈົງຮັກພັກດີກັບເພິ່ນຫັ້ນນະ ກໍເຫັນພະກຸມານມາແຕ່ຍັງນ້ອຍເນາະ ກໍຈະແມ່ນມີຄວາມຮັກແພງອີ່ຫຍັງສ່ຳກັນນັ້ນແຫຼະບາດ. ກໍໄດ້ລົມກັນ ລົມໃຫ້ຟັງວ່າ ຜູ້ເປັນອ້າຍ ພະລາຊາຜູ້ເປັນອ້າຍມີຄວາມປະສົງຊິຈັບເຈົ້ານີ້ນະ ໄປເຮັດແນວນັ້ນແນວນີ້ ຫຼືວ່າເພິ່ນຊິຈັບໄປຂັງ ຫຼືວ່າເພິ່ນຊິຈັບໄປຂ້າກໍບໍ່ຮູ້ແຫຼະ. ແຕ່ວ່າຂໍໃຫ້ພະລາຊານີ້ນະ ຂໍໃຫ້ພະກຸມານອຸປະລາດນີ້ນະ ຮັກສາຊີວິດ ແລ້ວກະໜີເຂົ້າໄປປ່າພຸ້ນກ່ອນຊະ ຂ້ານ້ອຍ. ຈັ່ງໃດກະຈັ່ງວ່າກັນເນາະ ຈັ່ງຫາວິທີແກ້ ປະມານນີ້ນະ. ລາວກໍໄດ້ຟັງຄຳຂອງປຸໂລຫິດ ຜູ້ທີ່ມຸ່ງປະໂຫຍດເດ້ ລາວກໍໄດ້ຄິດວ່າຄຳພະຍາກອນຂອງປຸໂລຫິດນີ້ແມ່ນເນາະ ລາວຄິດວ່າມື້ໃດມື້ໜຶ່ງໜ້າຈະໄດ້ກັບມານະ. ລາວກໍໄດ້ມອບອັນເຄື່ອງຂອງພະລາຊາສາມຢ່າງເນາະ ພະລາຊະລັນຈັກກອນ ແລ້ວກະຜ້າກຳພົນຂອງພະລາຊາ ແລ້ວກະພະແສງຂັນຂອງພະລາຊາ ໃຫ້ແກ່ອາມາດໄວ້ ຝາກໄວ້ວ່າ ຖ້າຫາກວ່າຈ ຈົ້າເຫັນລູກ ມື້ໃດມື້ໜຶ່ງເຈົ້າເຫັນລູກຂ້ອຍ ລູກຂ້າພະເຈົ້າມາໃນເມືອງນີ້ນະ ໃຫ້ເຈົ້າແຕ່ງຕັ້ງລາວເປັນພະລາຊາເດີ ຂ້ອຍຊິໄດ້ໜີເອົາຕົວລອດໄປກ່ອນ. ຂອບກັນ ລ່ຳລາກັນຈັ່ງຊັ້ນ ແລ້ວກະກະລິງຄະ ຈຸລະກະລິງຄະນີ້ນະ ຜູ້ເປັນນ້ອງນີ້ນະ ກໍໄດ້ຖືເພດລືສີເນາະ ບວດເປັນລືສີ ໄປອາໄສຢູ່ຮິມຝັ່ງແມ່ນ້ຳຄົງຄາເນາະ ບວດເປັນລືສີ ແລ້ວກໍຮັກສາສິນຢູ່ໃນປ່າພຸ້ນ. ບັດນີ້ເນາະ ຕັດມາເມືອງມັດທະລາດເນາະ ເມືອງມັດທະລາດນີ້ມີພະເຈົ້າມັດທະລາດປົກຄອງເມືອງນັ້ນເນາະ. ພະເຈົ້າມັດທະລາດນີ້ ເພິ່ນມີມະເຫສີ ເພິ່ນຖືພາແລ້ວກໍເກີດລູກອອກມາເປັນຜູ້ຍິງ ເປັນຜູ້ຈົບຜູ້ງາມ. ເກີດອອກມາປຶບ ເຂົາກໍເອົາໝໍດູມາພະຍາກອນນະ ເພິ່ນເອີ້ນວ່າໝໍໂຫນເນາະ ມາເບິ່ງເລີກເບິ່ງຍາມດູວ່າ ອັນລູກສາວເພິ່ນນີ້ເປັນຄົນຈັ່ງໃດ ເປັນຄົນມີບຸນບໍ່ ເປັນຈັ່ງໃດ ຄວາມເປັນໄປຂອງຊີວິດລາວຊິເປັນຈັ່ງໃດ. ໝໍໂຫນກໍໄດ້ທຳນາຍຄືກັນວ່າ ລູກສາວຂອງພະລາຊາຜູ້ນີ້ນະ ຊິໄດ້ຖືພິກຂາຈານ ຊິໄດ້ເຂົ້າປ່າ ວ່າຊັ້ນ. ແຕ່ ມີແຕ່ຕະຫຼອດເນາະ ແມ່ຕູ້ເນາະ ແຕ່ລູກສາວຂອງພະລາຊາຜູ້ນີ້ນະ ລູກຊາຍ ພໍລາວມີຄອບຄົວນະ ລູກຊາຍຂອງລາວຊິເປັນພະເຈົ້າຈັກກະພັດ ວ່າຊັ້ນ. ກະຄຳພະຍາກອນຂອງໝໍໂຫນເປັນຈັ່ງໃດກະເປັນແທ້ເດ້ ສະໄໝນັ້ນເນາະ. ບັດນີ້ພະລາຊາ ຂ່າວນີ້ກະພະຍາກອນຈົບໄປເນາະ ຂ່າວສານກະແຜ່ອອກໄປ ເມືອງນ້ອຍເມືອງໃຫຍ່ ຫຼາຍໆເມືອງ. ພະລາຊາໄດ້ຍິນແລ້ວເປັນຈັ່ງໃດແມ່ຕູ້? ຫູຕັ້ງເລີຍເນາະ. ໂອ້ ຄັນເຮົາໄດ້ນາງນີ້ເປັນເມຍນີ້ ລູກເຮົາກໍເປັນພະເຈົ້າຈັກກະພັດຕົວະ. ເປັນຈັ່ງໃດ ຢາກໄດ້ກະຍົກທັບມາເນາະ ມາລ້ອມເມືອງຫັ້ນແຫຼະ ແລ້ວກໍສົ່ງໜັງສືເຂົ້າໄປຂໍລູກສາວ. ມາຫຼາຍຄົນເດ້ບັດນີ້ ລູກສາວເພິ່ນມີຜູ້ດຽວເນາະ. ພະລາຊາກໍເລີຍຄິດວ່າ ໂອ້ ໃຫ້ຜູ້ໜຶ່ງກໍຊິຍັງອີກຜູ້ໜຶ່ງ ຈັ່ງໃດກໍຊິມີອັນຕະລາຍແທ້ໆນີ້ນະ. ເອົາລະ ທາງອື່ນບໍ່ມີ ກໍເລີຍລົມນຳລູກນຳເມຍເນາະ ລົມນຳມະເຫສີເພິ່ນ ເຮົານີ້ປອມໂຕເປັນປະຊາຊົນຄົນທຳມະດາ ເຂົ້າໄປອາໄສຢູ່ປ່າຊະ ຮັກສາຊີວິດດີກວ່າ. ຄັນຢູ່ນີ້ກໍຈະມີແຕ່ຕາຍຫັ້ນແຫຼະເນາະ. ເຫັນບໍ່? ເກີດມາມີບຸນຫຼາຍກໍຄືວ່າຊົມຍາກໜ້ອຍໜຶ່ງເນາະ ແມ່ຕູ້ເນາະ ໄດ້ໜີເຂົ້າໄປປ່າ. ອັນນີ້ກໍເລີຍສາມພໍ່ລູກເພິ່ນ ມີພະລາຊາ ແລ້ວກະມະເຫສີ ແລ້ວກະລູກສາວ ແລ້ວກະມີພະລາຊາຜູ້ເປັນປູ່ ກໍໄດ້ເຂົ້າໄປຢູ່ນຳຫັ້ນນະ. ກໍໄປອາໄສເນາະ ຄົນມັນດວງມັນກ່ຽວກັນຫັ້ນນະ. ສົມມຸດວ່າລືສີເພິ່ນຢູ່ນີ້ ພະລາຊາກໍບັງເອີນຂຶ້ນໄປອາໄສຢູ່ເທິງບ່ອນລືສີເພິ່ນຢູ່ຫັ້ນ. ຢູ່ໃນປ່າກະສ້າງບັນນາສາລາ ກະບໍ່ມີໄຮ່ມີນາເຮັດເນາະ ກະໄດ້ອາໄສໝາກໄມ້ພືດພັນທັນຍາຫານໃນປ່ານັ້ນລ້ຽງຊີບເນາະ ລ້ຽງຊີບ. ແຕ່ວ່າຢູ່ດົນໄປດົນໄປ ລູກສາວເພິ່ນໃຫຍ່ກ້າໜ້າບານ ກະຊິແມ່ນເປັນສາວເຕັມໂຕບໍ່ ຫຼືວ່າຈັ່ງໃດ? ແຕ່ວ່າເວລາໄປຫາອາຫານຫັ້ນນະ ຜູ້ເປັນພໍ່ນີ້ກໍບໍ່ໃຫ້ລູກໄປ ກໍໃຫ້ລູກນີ້ຢູ່ອາສົມເນາະ ຢູ່ອາສົມ ຢູ່ບັນນາສາລານັ້ນ. ຜູ້ຍິງທີ່ເຂົາເຈົ້າໃຫຍ່ຂຶ້ນມາເປັນສາວ ເຂົາກໍມັກຫຼິ້ນດອກໄມ້ແມ່ນບໍ່ ແມ່ຕູ້ທັງຫຼາຍ? ນາງນັ້ນນະ ລາວກໍເອົາດອກໄມ້ ເກັບດອກໄມ້ຕາມປ່າ ດອກໄມ້ປ່າຫັ້ນແຫຼະ ແລ້ວມາເຮັດດອກໄມ້ ດອກໄມ້ເທີດນະ ດອກໄມ້ແບບເຮັດເປັນຊົງກົມໆ ທີ່ພວກນາງງາມເຂົາເຈົ້າວາງໃສ່ຫົວນະ ກໍຍັງຊິເປັນດອກໄມ້ຊົງກົມໆ ແນວນັ້ນເນາະ. ລາວເຮັດແລ້ວລາວກໍຫຼິ້ນເນາະ ເຮັດຫຼິ້ນແລ້ວກໍວາງຕາມຮິມຝັ່ງແມ່ນ້ຳຄົງຄານະ. ບ່ອນທີ່ລາວອາໄສຢູ່ນັ້ນນະ ມີຕົ້ນໝາກມ່ວງເນາະ ມີຕົ້ນໝາກມ່ວງ ລາວກໍຂຶ້ນຕົ້ນໝາກມ່ວງນັ້ນ ນາງຜູ້ນັ້ນນະ ຂຶ້ນຕົ້ນໝາກມ່ວງ ແລ້ວກໍໂຍນດອກໄມ້ລົງໄປໃນນ້ຳ. ບໍ່ມີໝູ່ຫຼິ້ນ ຫຼິ້ນນຳດອກໄມ້ ໂຍນລົງໄປໃນນ້ຳ ກໍມ່ວນຜູ້ດຽວ ຮ້ອງເພງຢູ່ເທິງຫັ້ນນະ. ໃນເວລາທີ່ພໍ່ແມ່ລາວໄປຫາອາຫານ ຄືຊິແມ່ນເຂົາເຈົ້າກໍຊິສັ່ງລາວໄວ້ເນາະວ່າ ຢ່າຢູ່ລຸ່ມເດີ ມີສັດຮ້າຍ ມີໝີ ມີຫຍັງຫັ້ນນະ ໃຫ້ເຈົ້າຂຶ້ນຕົ້ນໄມ້ບໍ ຫຼືວ່າຈັ່ງໃດ ກໍແລ້ວແຕ່ເພິ່ນເນາະ. ເພິ່ນກໍຫຼິ້ນດອກໄມ້ຈັ່ງຊັ້ນເນາະ. ບັດນີ້ຄົນມັນມີດວງນຳກັນຫັ້ນນະ ບັງເອີນວ່າມື້ນັ້ນ ພໍ່ແມ່ຂອງນາງນັ້ນອອກໄປຫາຜົນລະໝາກລາກໄມ້ ເອີ້ນວ່າໄປຫາອາຫານເນາະ. ນາງນັ້ນກໍຂຶ້ນຫຼິ້ນເທິງຕົ້ນໝາກມ່ວງ ແລ້ວກໍເອົາພວງດອກໄມ້ ທີ່ເພິ່ນເອີ້ນວ່າດອກໄມ້ເຊີດນະ ຂຶ້ນໄປນຳ ແລ້ວກໍໂຍນລົງໄປໃນນ້ຳ ຕອມໆ ຫັ້ນນະ. ມື້ນັ້ນຫັ້ນ ລືສີເນາະ ເພິ່ນໄປສົງສະໜານ ເພິ່ນໄປອາບນ້ຳເພິ່ນຫັ້ນນະ. ລືສີເຂົາບໍ່ຄ່ອຍອາບນ້ຳຊຸມື້ເດ້ ຄືຊິແມ່ນມື້ນັ້ນເພິ່ນໝານບໍ່ ຫຼືວ່າຈັ່ງໃດ ເພິ່ນໄປອາບນ້ຳ ເພິ່ນກໍຄັກໆ ພຸ້ນແຫຼະເນາະ. ດອກໄມ້ນັ້ນໄຫຼມານຳນ້ຳເດ້ ແມ່ນ້ຳຄົງຄາມັນໄຫຼເດ້ເນາະ ແມ່ຕູ້ເນາະ. ໄຫຼໄປ ລືສີກໍເລີຍອາບນ້ຳຢູ່ ໄປຊຸບໃສ່ຫົວລືສີນັ້ນ. ແມ່ນຫຍັງເນາະ ລືສີກໍຈັບເບິ່ງ ໂອ້ ດອກໄມ້ຕົວນີ້ນະ ແຕ່ວ່າດອກໄມ້ນີ້ ຊົງແນວນີ້ນະ ຕ້ອງບໍ່ແມ່ນແມ່ຕູ້ເຮັດດອກ ຕ້ອງບໍ່ແມ່ນຜູ້ເຖົ້າເຮັດ ຕ້ອງແມ່ນຜູ້ສາວ ວ່າຊັ້ນ. ເຂົາກຳລັງຮູ້ປານນັ້ນພຸ້ນເດ້ ຕ້ອງແມ່ນຜູ້ສາວເຮັດ. ໂອ້ ຕ້ອງມີຜູ້ຍິງສາວໆ ແຫຼະ ຢູ່ເທິງນັ້ນ ສະຖານທີ່ເຮົາຢູ່ນີ້ນະ ອັນໃດຟ້າວອາບນ້ຳ ນຸ່ງຜ້ານຸ່ງແພເພິ່ນເນາະ ນຳຂຶ້ນໄປໄດ້ໃດແມ່ຕູ້ ນຳທາງແປວຂຶ້ນໄປ ຮົກປານໃດກໍບຸກເນາະ ຮົກປານໃດກໍບຸກ. ໄປ ພໍດີໄດ້ຍິນສຽງນາງນັ້ນຮ້ອງເພງຢູ່ເທິງຕົ້ນໝາກມ່ວງ ກໍເລີຍຍ່າງເຂົ້າໄປໃກ້ໆ ກໍເລີຍເອີ້ນໃສ່ວ່າ ຜູ້ໃດນໍ ຢູ່ເທິງຕົ້ນໝາກມ່ວງຫັ້ນນໍ ເປັນຄົນ ເປັນມະນຸດ ຫຼືເປັນເທວະດານໍ? ນາງກໍເລີຍລົມນຳວ່າ ຂ້ານ້ອຍເປັນມະນຸດ. ໂອ້ຍ ຄັນເຈົ້າເປັນມະນຸດນີ້ ຂ້າພະເຈົ້າກໍເປັນມະນຸດ ລົງມາກ່ອນ. ເພິ່ນລົມກັນນະ ລົງໄປບໍ່ໄດ້. ເປັນຫຍັງ? ແມ່ອອກນັ້ນວ່າ ຂ້ານ້ອຍເປັນລູກກະສັດ ເຊື້ອກະສັດ ລົງໄປບໍ່ໄດ້. ທ່ານລືສີຜູ້ນີ້ກໍວ່າ ຂ້າພະເຈົ້າກໍເປັນກະສັດ ອອກບວດຊື່ໆ ຫຍັງປະມານນີ້ນະ. ເພິ່ນລົມກັນເນາະ ຜູ້ໜຶ່ງຢູ່ເທິງຕົ້ນໄມ້ເດ້ ເອີ້ນໃສ່ກັນນະ. ໂອ້ ນາງນີ້ກະ ລາວກໍມີປັນຍາຫັ້ນນະ ລາວກໍເປັນລູກກະສັດ ລາວກໍບໍ່ໂງ່ເນາະ. ຄັນເຈົ້າວ່າເຈົ້າເປັນກະສັດ ຄັນອ້າຍວ່າອ້າຍເປັນກະສັດນັ້ນ ມີເຄື່ອງໝາຍບໍ່? ມີມາລະຍາດກະສັດບໍ່? ລອງລົມກັນເບິ່ງໄດ້ບໍ່? ໄດ້ ໄດ້ ວ່າຊັ້ນ. ເພິ່ນຢາກໄດ້ເນາະ ຄືຊິແມ່ນງາມເດ້. ບໍ່ງາມຈັ່ງໃດ ມີຜູ້ດຽວຢູ່ໃນປ່າເນາະ. ກໍເລີຍລົມກັນເນາະ ໂອ້ ລົມກັນ ມາລະຍາດກະສັດກໍເລີຍຖືກກັນ ລົມກັນຖືກຄໍກັນ ເຮັດບຸນຮ່ວມກັນໄວ້ຕິບໍ ກໍເລີຍລົງມານະ ແມ່ຕູ້ ລົງມາກໍໄດ້ທຳຄວາມສະໜິດສະໜົມຮັກໃຄ່ກັນ ແລ້ວກໍໄດ້ຢູ່ນຳກັນເປັນຜົວເປັນເມຍເລີຍ. ເບິ່ງແມ້ ບວດແລ້ວຄິດວ່າຊິແລ້ວເດີ ແມ່ຕູ້ເດີ. ເອົ້າ ມົນເບິດໂມງແລ້ວ ຕັ້ງໂມງ ເບິດເວລາແລ້ວບໍ່ຄະນະ? ເບິດເວລາຍັງບໍ່? ຂໍອະນຸຍາດ ຄິດວ່າຊິຈົ່ງເວລາໃຫ້ອາຈານເພິ່ນຊ່ອຍຫັ້ນນະ ເພາະຢ້ານມັນເວົ້າບໍ່ຄົບເວລາເນາະ. ຄັນພໍເວົ້າໄດ້ກໍຊິເວົ້າຕໍ່ໄປເນາະ. ຂໍອະນຸຍາດຄະນະສົງຕໍ່ໄປ. ຮອດໃສລະເພິ່ນຊິ ແຕ່ງງານກັນ ເພິ່ນແຕ່ງງານກັນເນາະ ເພິ່ນຢູ່ນຳກັນເລີຍ ຜູກຄໍຕໍ່ແຂນຢູ່ປ່າເລີຍເດ້ເນາະ ເຮັດດອງຢູ່ປ່າເລີຍນະ. ເພິ່ນມີພໍ່ມີແມ່ໄປຢູ່ນຳເດ້ ກະອາໄສຂໍຢູ່ຫັ້ນເລີຍແຫຼະເນາະ ຢາກຊາຫຍັງເນາະ. ບວດແລ້ວກໍຍັງບໍ່ແລ້ວເນາະ ເຂົາກໍຍັງນຳໄປມ້ຽນເພິ່ນຢູ່ນະ ລືສີນະ. ເພິ່ນມ້ຽນເຂົາ ຫຼືເຂົາມ້ຽນເພິ່ນນະ ແມ່ນຕົວະເນາະ ກໍຊິແມ່ນສ່ຳກັນຫັ້ນແຫຼະເນາະ. ກໍໄດ້ອາໄສກັນຢູ່ຮ່ວມກັນ ນາງນັ້ນກະຖືພາໄດ້ 10 ເດືອນ ຄັນແກ່ແລ້ວກະເກີດລູກອອກມາ. ກຸມານນ້ອຍຜູ້ນັ້ນນະງາມໆ ເປັນຄົນຮູບຫຼໍ່ເນາະ ສົມບູນດ້ວຍບຸນຍະລັກສະນະ ສົມເປັນກະສັດ. ຜູ້ເປັນພໍ່ເປັນຍາດຕິກາວົງສາເພິ່ນນັ້ນນະ ກໍໄດ້ຕັ້ງຊື່ໃຫ້ແບບພໍ່ ກໍໄດ້ຊື່ວ່າ ກາລິງຄະກຸມານ ເຫັນບໍ່? ພໍ່ປູ່ຂອງເພິ່ນເນາະ ກໍຊື່ກາລິງຄະ, ລຸງຂອງເພິ່ນກໍຊື່ມະຫາກາລິງຄະ, ພໍ່ກໍຊື່ຈຸລະກາລິງຄະ, ລູກກໍຍັງກາລິງຄະຢູ່ເນາະ. ໂອ້ ສະແດງວ່າຕັ້ງຊື່ແບບພໍ່ເລີຍນະ. ກຸມານນ້ອຍຜູ້ນັ້ນເນາະ ຢູ່ໃນປ່າກະບໍ່ມີບ່ອນສຶກສາຮ່ຳຮຽນ ກໍໄດ້ຮຽນນຳພໍ່ ຮຽນນຳປູ່ເນາະ ເພາະວ່າພະລາຊາສະໄໝກ່ອນເພິ່ນຈົບໄຕເພດເດ້ ເພິ່ນມີຄວາມຮູ້ເດ້ ແມ່ນຕຸ. ແຕ່ລະມື້ກໍສອນກຸມານນັ້ນເນາະ ໃນສິລະປະວິທະຍາທີ່ຄວນຮຽນຮູ້ນະ. ກຸມານນັ້ນເປັນຜູ້ມີບຸນເນາະ ຮຽນຈົບເບິດສູ່ຢ່າງ ໃຫຍ່ກ້າໜາບານຂຶ້ນມາກະຍັງຢູ່ໃນປ່າພຸ້ນເດ້. ບາດນີ້ຢູ່ລ່ວງການຜ່ານມາເນາະ ເວົ້າລວບລັດຕັດຕອນ ລ່ວງການຜ່ານມານີ້ ພະລາຊາເນາະ ພະລາຊາມະຫາກະລິງຄະ ຜູ້ເປັນລຸງຂອງເພິ່ນຫັ້ນນະ ສະຫວັນນະຄົດ. ບາດນີ້ຜູ້ເປັນພໍ່ຂອງເພິ່ນນັ້ນ ຈຸລະກະລິງຄະນີ້ນະ ເປັນຄົນນັ້ນເບິ່ງເລີກເບິ່ງຍາມອີ່ຫຍັງເປັນເດ້. ເພິ່ນກໍເລີຍແນມເບິ່ງດາວນະ ໂອ້ ມື້ນີ້ນີ້ ພະລາຊາຜູ້ເປັນລຸງຂອງລູກເຮົານີ້ ສະຫວັນນະຄົດຕາຍແລ້ວ. ເພິ່ນກໍເລີຍເອີ້ນລູກເພິ່ນມາເນາະ ລູກເອີຍ ເບິດເວລາຢູ່ໃນປ່າຂອງເຈົ້າແລ້ວເດ້. ເຈົ້າຈົ່ງໄປສູ່ເມືອງທັນຕະປຸລະເດີລູກ. ພະລາຊາຜູ້ເປັນລຸງຂອງເຈົ້າສະຫວັນນະຄົດແລ້ວ ເຈົ້າໄປສືບໜໍ່ແທນແນວເປັນກະສັດເດ້. ກໍໄດ້ລົມເລື່ອງລາວທັງເບິດໃຫ້ຟັງວ່າ ຕອນທີ່ພໍ່ ໝໍໂຫນ ໝໍໂຫນ ຂໍອະໄພ ໝໍໂຫນເນາະ ລີ້ນພັນກັນ ໝໍໂຫນພະຍາກອນໃຫ້ພໍ່ຟັງວ່າ ຖ້າພໍ່ໄດ້ລູກຊາຍ ຊິໄດ້ເປັນພະເຈົ້າຈັກກະພັດ ແລະ ພໍ່ກໍໄດ້ເຈົ້າມານີ້ນະ ເປັນອັນວ່າເຈົ້າຄືຊິໄດ້ເປັນພະເຈົ້າຈັກກະພັດເດ້ລູກ. ແຕ່ວ່າພໍ່ຊິມອບອັນເຄື່ອງໝາຍຂອງກະສັດທີ່ພໍ່ນຳຕິດໂຕມາໃຫ້ເນາະ ເອົາແຫວນທຳມະລົງໃຫ້ ແລ້ວກະຜ້າກຳພົນ ແລ້ວກະອັນພະແສງຂັນຫັ້ນນະ ທີ່ເປັນສັນຍະລັກພະລາຊານະ ໃຫ້ລູກຊາຍເພິ່ນ ແລ້ວກະບອກວ່າ ລູກ ໃຫ້ເຈົ້າໄປຫາອາມາດຜູ້ໜຶ່ງ ທີ່ເປັນຜູ້ຈົງຮັກພັກດີຂອງພໍ່ມີຢູ່ ໃຫ້ເຈົ້າຫອບໄປລົງໃນຕຽງຂອງລາວ ແລ້ວກະບອກວ່າເຈົ້າເປັນລູກພໍ່ ແລະ ລາວຊິແຕ່ງຕັ້ງເຈົ້າເປັນພະລາຊາເດີ. ຜູ້ເປັນລູກນີ້ກະຟັງຄວາມພໍ່ນະ ກະໄດ້ປະທັກສິນພໍ່ເນາະ ແລ້ວກະບູຊາພໍ່ ແລ້ວກະໄຫວ້ ແລ້ວກະເຫາະໄປທາງອາກາດດ້ວຍບຸນຍາລິດຫັ້ນນະ. ຍາດໂຍມຢ່າຖາມເດີວ່າເປັນຫຍັງເພິ່ນຄືເຫາະໄດ້. ເພິ່ນບໍ່ໄດ້ອະພິນຍາດອກ ແຕ່ວ່າເພິ່ນເຫາະໄດ້ດ້ວຍບຸນຍາລິດຂອງເພິ່ນເນາະ ວ່າບຸນຄືຄວາມເປັນພະເຈົ້າຈັກກະພັດຫຼາຍເນາະ. ລາວກະໄດ້ເຫາະໄປເມືອງທັນຕະປຸລະເນາະ ກະລິງຄະກຸມານຫັ້ນນະ ເຫາະໄປກະຄືຊິແມ່ນໄປຕອນກາງຄືນນີ້ແຫຼະ ຄິດວ່າ ເພາະວ່າພະລາຊາເພິ່ນເບິ່ງດາວ ຄັນເບິ່ງກາງເວັນບໍ່ເຫັນເດ້ນະ ແມ່ນບໍ່ແມ່ໂຕະ? ອາດຊິເຫັນຢູ່ ດາວທຽມ ດາວຫຍັງຈັ່ງຊີ້ລະເນາະ. ເພິ່ນເບິ່ງເລີກເບິ່ງຍາມກາງຄືນ ແລ້ວເພິ່ນກໍບອກລູກເພິ່ນໄປວ່າ ໄປຫາພາລະທະວາຊະອາມາດເດີລູກເດີ ເພິ່ນເປັນອາມາດທີ່ຈົງຮັກພັກດີຂອງພໍ່ ເພິ່ນຊິແຕ່ງຕັ້ງເຈົ້າເປັນພະລາຊາເດີ. ຜູ້ເປັນລູກກໍໄປເນາະ ໄປກໍໄປລົງບ່ອນລາວນອນຫັ້ນແຫຼະ. ບາດນີ້ລາວກໍຮູ້ເມື່ອຂຶ້ນມາວ່າ ເອົ້າ ເຈົ້າເປັນໃຜນໍ ຄືວ່າເຂົ້າມາໃນຫ້ອງນອນຂອງຂ້າພະເຈົ້າ? ລາວກໍເລີຍສົນທະນາກັນເນາະວ່າ ຂ້າພະເຈົ້ານີ້ເປັນລູກຂອງຈຸລິງຄະ ຈຸລະກະລິງຄະນະ. ນີ້ຂ້າພະເຈົ້າມີຂອງມາສະແດງ ມີສາມຢ່າງເນາະ ມີແຫວນທຳມະລົງ ແລ້ວກະຜ້າກຳພົນ ແລ້ວກະພະແສງຂັນພະລາຊານະ. ພາລະທະວາຊະອາມາດນີ້ ລາວເປັນຄົນພະຍາກອນ ກ່ອນທີ່ກຸມານນ້ອຍຜູ້ນີ້ເກີດນະ ລາວກໍຮູ້ເນາະ ເປັນຄົນສະຫຼາດນະ ກໍເລີຍວ່າ ໂອ້ ຮອດມື້ຮອດຍາມແລ້ວນີ້ນະ ຮອດມື້ຮອດຍາມແລ້ວ ກໍເລີຍສັ່ງໃຫ້ປະຊຸມມະຫາຊົນຫັ້ນນະ ເອົາມາລວມກັນ ແລ້ວກະແຈ້ງວ່າພະລາຊາຂອງເຮົາສະຫວັນນະຄົດໄປແລ້ວ ອັນນີ້ເປັນລູກເປັນຫຼານຜູ້ສືບໜໍ່ແທນແນວຂອງຜູ້ສືບສັນຕິວົງ ສືບໜໍ່ແທນແນວຂອງລາຊະຕະກູນເຮົາມາຮອດແລ້ວ ຜູ້ນີ້ແຫຼະຊິໄດ້ເປັນພະເຈົ້າຈັກກະພັດນະ. ໂອ້ ຄົນເປັນຈັ່ງໃດແມ່ນຕຸ ຊິໄດ້ເປັນພະລາຊາ ຊິໄດ້ເຫັນພະລາຊາເປັນພະເຈົ້າຈັກກະພັດ ພາກັນດີໃຈເນາະ ອະພິເສກມື້ນັ້ນເລີຍ. ເຫັນບໍ່? ຢູ່ໃນປ່າກໍໄດ້ເປັນເນາະ ຄັນຮອດຍາມມັນນະ ພະເຈົ້າກໍແຕ່ງຕັ້ງເພິ່ນເປັນພະລາຊາເນາະ ຊື່ວ່າພະລາຊາກະລິງຄະໃນບັດນີ້ນະ. ພໍເປັນພະລາຊາແລ້ວເນາະ ພາລະທະວາຊະອາມາດນີ້ກໍໄດ້ເລົ່າໃຫ້ຟັງເນາະວ່າ ພະລາຊາຜູ້ນີ້ນະ ຖືກພະຍາກອນວ່າຊິໄດ້ເປັນພະເຈົ້າຈັກກະພັດ ຊິໄດ້ເປັນພະເຈົ້າຈັກກະພັດ ໃຫ້ພະລາຊານີ້ປະພຶດຈັກກະວັດຕິ ກໍຄືທຳທີ່ເຮັດໃຫ້ ຈັກກະພັດສົມບັດເກີດຂຶ້ນຫັ້ນນະ ພະລາຊາກໍໄດ້ປະພຶດວັດຄືຄວາມບໍລິບູນຈັກກະພັດສົມບັດເພິ່ນຫັ້ນນະ ເພິ່ນກໍຮັກສາສິນແປດບຶດເທື່ອດຽວແມ່ນບໍ່ ຈັກແກ້ວກໍປາກົດ ຈັກແກ້ວກໍເຫາະມາຫາເພິ່ນເດ້ ຊ້າງແກ້ວກໍມາ ມ້າແກ້ວກໍມາ ແກ້ວມະນີ ຂຸນພົນແກ້ວ ຂຸນຄັງແກ້ວ ຈັ່ງຊີ້ນະ ລັດຕະນະທັງເຈັດກໍປາກົດແກ່ພະເຈົ້າກະລິງຄະເນາະ. ພະເຈົ້າກະລິງຄະນີ້ກໍໄດ້ສະເຫວີຍລາຊະສົມບັດ ຄືຄວາມເປັນພະລາຊາທີ່ຍິ່ງໃຫຍ່ເນາະ ໄດ້ປົກຄອງຫ້ອງຊົມພູທະວີບ ມີທະວີບນ້ອຍໃຫຍ່ເປັນບໍລິວານ 2000 ເພິ່ນກໍໄດ້ເປັນພະເຈົ້າຈັກກະພັດແລ້ວ. ບັດນີ້ຜູ້ເປັນລູກນີ້ນະ ພໍໄດ້ດີມີສຸກແລ້ວ ຄິດຮອດໃຜແມ່ນບໍ່? ຖາມກັນ ພໍ່ແມ່ເນາະ. ໂອ້ ຄິດຮອດພໍ່ແມ່ເພິ່ນຢູ່ໃນປ່າ. ເພິ່ນກໍເລີຍ ມື້ໜຶ່ງເນາະ ເພິ່ນກໍເລີຍຊິພາບໍລິວານເພິ່ນຫັ້ນນະ ໄປຮັບພໍ່ຮັບແມ່ເພິ່ນ. ບໍລິວານທີ່ເພິ່ນຊິພາໄປ 36 ໂຍດແມ່ນບໍ່? 36 ໂຍດ ພະເຈົ້າຈັກກະພັດນີ້ພາເຫາະໄປໄດ້ເລີຍນະ. ໂຍດໜຶ່ງ 16 ຫຼັກກິໂລນະ. ຄົນທີ່ຊິໄປນຳເພິ່ນນັ້ນ 36 ໂຍດ ມີຊ້າງແກ້ວ ມ້າແກ້ວ ແກ້ວມະນີ ຂຸນພົນແກ້ວ ຂຸນຄັງແກ້ວ ເພິ່ນໄປນຳກັນເບິດນັ້ນນະ. ເພິ່ນກໍເຫາະໄປທາງອາກາດເນາະ ເຫາະໄປ. ພະລາຊານີ້ ເພິ່ນເຫາະໄປກໍມັນເທ່ພໍແຮງແລ້ວເນາະ ຂີ່ຊ້າງອຸໂບສົດຫັ້ນນະ ຂີ່ຊ້າງອຸໂບສົດ ພ້ອມດ້ວຍບໍລິສັດ ເພິ່ນເຫາະໄປໃນອາກາດ ເຫາະໄປ. ຄືແມ່ຕູ້ ຜູ້ໃດທີ່ເຄີຍຂີ່ຍົນເນາະ ຂີ່ໄປໃນອາກາດບໍ່ມີເຄື່ອງກັ້ນບໍ່? ພະລາຊານີ້ເຫາະໄປເນາະ ບັດເຫາະໄປຮອດອັນໂພທິບັນລັງ ຄືອັນບ່ອນທີ່ພະພຸດທະເຈົ້າເພິ່ນຕັດສະຮູ້ນະ. ໃນສະໄໝນັ້ນບໍ່ມີພະພຸດທະເຈົ້າເດ້. ບໍລິສັດຂອງເພິ່ນນີ້ເຫາະໄປ ໄປໃກ້ໆນະ ປາກົດວ່າຢຸດເດ້ແມ່ຕູ້ ຢຸດຈຶ່ງຢູ່. ຊ້າງນີ້ກໍໄປບໍ່ໄດ້ ຄືຊິແມ່ນຊ້າງເພິ່ນນຳໜ້ານະ. ເຫາະໄປແບບຄ້າຍໆຊິໄຫຼລົງຕົກລົງຫັ້ນນະ. ເອີ ເຫາະໄປອີກ ພະຍາຍາມຊິຂັບຊ້າງໄປຫັ້ນນະ ຊ້າງກໍຢຸດຈຶ່ງຢູ່. ເອ ຈັ່ງໃດເນາະ ຫຼາຍເທື່ອເນາະ. ພະລາທະວາຊະອາມາດນີ້ ລາວເປັນຄົນມີປັນຍາເດ້ ລາວກໍເລີຍເຫາະລົງມາສັງເກດເບິ່ງອັນເຫດການພູມິພາກທີ່ຢູ່ເບື້ອງລຸ່ມຫັ້ນນະ ວ່າມີຫຍັງ. ຢູ່ໃນອາກາດບໍ່ມີເຄື່ອງກັ້ນ ບໍ່ມີອີ່ຫຍັງເລີຍ ແຕ່ວ່າຊ້າງຂອງພະລາຊາທີ່ເປັນພະເຈົ້າຈັກກະພັດ ເປັນຊ້າງອຸໂບສົດ ເຫາະໄປໃນອາກາດໄດ້ ຄືວ່າໄປບໍ່ໄດ້ເນາະ. ບໍລິສັດທີ່ເຄີຍເຫາະໄປມາໃສ ໄປໃສມາໃສໄດ້ ຄືໄປບໍ່ໄດ້. ລາວກໍເລີຍໄປກວດເບິ່ງເນາະ ປາກົດວ່າພື້ນທີ່ທີ່ລາວລົງໄປກວດຫັ້ນນະ ບໍ່ມີຫຍ້າແມ້ແຕ່ເສັ້ນດຽວ ມີແຕ່ຊາຍທີ່ຂາວງາມ ປຽບສະເໝືອນຊາຍສີເງິນເນາະ. ແລ້ວກະເຄືອໄມ້ໃບຫຍ້ານີ້ວຽນປະທັກສິນ ແລ້ວກະນ້ອມ ຄ້າຍໆແບບບູຊາໂພທິບັນລັງຫັ້ນນະ. ສະຖານທີ່ນັ້ນເປັນສະບືເນາະ ເປັນສະບືແຜ່ນດິນຫັ້ນນະ ເປັນໃຈກາງແຜ່ນດິນວ່າຊັ້ນເຖາະໄປ. ພະລາທະວາຊະອາມາດນີ້ ລາວກໍໄດ້ພິຈາລະນາເນາະ ໂອ້ ບ່ອນນີ້ນີ້ບໍ່ແມ່ນບ່ອນຂອງຄົນທຳມະດາເດ້ ບ່ອນນີ້ນີ້ນະ ເປັນບ່ອນທີ່ພະພຸດທະເຈົ້າທັງຫຼາຍ ເພິ່ນທຳລາຍອາສະວະກິເລດ ເພິ່ນຕັດສະຮູ້ຢູ່ບ່ອນນີ້. ພະພຸດທະເຈົ້າທັງຫຼາຍຍ່ອມຮຸ່ງເຮືອງ ຍ່ອມໄພໂລດໃນສະຖານທີ່ແຫ່ງນີ້. ເພິ່ນກໍເຂົ້າໃຈແນວນັ້ນເນາະ. ຢ່າວ່າແຕ່ຊ້າງເລີຍ ຊິເຫາະຜ່ານໄປໄດ້ນະ ເທວະດາ ອິນ ພົມ ຍົມ ຍັກ ຜູ້ໃດຜູ້ໜຶ່ງທີ່ຊື່ວ່າຈະເຫາະຂ້າມສະຖານທີ່ນີ້ໄປໄດ້ນີ້ບໍ່ມີ. ລາວກໍເລີຍເຂົ້າໃຈແນວນັ້ນເນາະ. ລາວຮູ້ຕາມລັກສະນະພະຍາກອນທີ່ລາວ ສິລະປະທີ່ລາວສຶກສາມານະ. ລາວກໍເລີຍ ໂອ້ ຮູ້ແລ້ວ ຮູ້ແລ້ວ ກໍເລີຍອວຍໜ້າເນາະ. ເອົາ ອວຍໜ້າໄປທາງພະເຈົ້າຈັກກະພັດຫັ້ນນະ ແລ້ວກໍໄດ້ປະຄອງອັນຊະລີເນາະ ນົບ ເອີ້ນໃສ່ພະເຈົ້າຈັກກະພັດວ່າ ຂ້າແຕ່ພະເຈົ້າກະລິງຄະຂ້ານ້ອຍ ສະຖານທີ່ນີ້ນະ ເປັນສະຖານທີ່ພະພຸດທະເຈົ້າທັງຫຼາຍເພິ່ນທຳລາຍ ເພິ່ນມີໄຊມົງຄົນ ເພິ່ນທຳລາຍກິເລດໃນທີ່ນີ້. ພະພຸດທະເຈົ້າທັງຫຼາຍຍ່ອມເປັນຜູ້ໄພໂລດຮຸ່ງເຮືອງໃນສະຖານທີ່ແຫ່ງນີ້. ອິນ ພົມ ຍົມ ຍັກ ເທວະດາ ຜູ້ໃດຜູ້ໜຶ່ງນີ້ ທີ່ຈະຊື່ວ່າເຫາະຂ້າມຜ່ານໄປທາງນີ້ນີ້ບໍ່ໄດ້. ຖ້າຫາກພະອົງບໍ່ຊົງເຊື່ອຂ້ານ້ອຍນີ້ນະ ຂໍອະໄພເນາະ ເພິ່ນວ່າ ຂໍເຊີນພະອົງສະເດັດລົງມາເບິ່ງທາງນີ້ກ່ອນ ເພາະວ່າຊ້າງທີ່ພະອົງຂີ່ໄປ ມັນໄປບໍ່ໄດ້ດອກ. ຖ້າຫາກພະອົງບໍ່ຊົງເຊື່ອຂ້ານ້ອຍ ກໍຂໍໃຫ້ພະອົງລອງຂັບຊ້າງພະທີ່ນັ່ງຂອງພະອົງໄປເບິ່ງກ່ອນ. ພະລາຊາອາມາດນີ້ລາວວ່າ ພະລາຊານີ້ ຄັນບໍ່ເຊື່ອນີ້ນະ ໃຫ້ລົງມາເບິ່ງກ່ອນວ່າບ່ອນນີ້ນີ້ຂ້າມໄປບໍ່ໄດ້. ຄັນຫາກພະອົງບໍ່ເຊື່ອນີ້ ກໍໃຫ້ລອງຂີ່ຊ້າງພະອົງຂ້າມໄປເບິ່ງ ມັນຂ້າມບໍ່ໄດ້ດອກ. ຄິດວ່າພະເຈົ້າຈັກກະພັດຊິເຊື່ອບໍ່? ໂອ້ຍ ຊິໄປເຊື່ອເນາະ. ທິດຖິໂຍມມານະເຈົ້າຈັກກະພັດເນາະ. ແຕ່ວ່າພະເຈົ້າຈັກກະພັດນີ້ກໍເລີຍລອງຂັບຊ້າງເພິ່ນໄປນະ ເພິ່ນກໍເອົາ ໄປ ໄປ ຈັ່ງຊີ້ນະ. ຊ້າງເພິ່ນນີ້ພໍເຂົ້າໄປໃກ້ສະຖານທີ່ໂພທິບັນລັງນະ ກວ້າງປະມານ 8 ກະລິສານະ ກົ້ນຂີ້ທັງລົງໄດ້ ແລ້ວກໍຍົກແຂນຂຶ້ນຈັ່ງຊີ້ນະ ຍົກຂາດອກຂຶ້ນຈັ່ງຊີ້ ແລ້ວກໍຮ້ອງຂຶ້ນ ສຽງບັກດັງເນາະ. ຮ້ອງເປັນຫຍັງ? ເພາະວ່າໃຈຂາດເດ ຢາກໄປມັນໄປບໍ່ໄດ້. ພະເຈົ້າຈັກກະພັດກໍຍັງຄາບຄໍຊ້າງຢູ່ເດ້ ຍັງເທິງຫຼັງຊ້າງຢູ່. ຊ້າງນີ້ກໍມິດໄປດົນເຕີບເນາະ. ພະລາທະວາຊະອາມາດນີ້ກໍເລີຍແນມເບິ່ງນຳວ່າ ໂອ້ ຊ້າງນີ້ຕາຍແລ້ວ ກໍເລີຍປະຄອງອັນຊະລີໄປທາງພະເຈົ້າຈັກກະພັດວ່າ ຂ້າແຕ່ພະລາຊາຂ້ານ້ອຍ ຊ້າງພະທີ່ນັ່ງຂອງພະອົງນັ້ນຕາຍແລ້ວເດ້ ຂໍໃຫ້ພະອົງນີ້ປາດຖະໜາຊ້າງໂຕອື່ນເຖີດ ດ້ວຍບຸນຂອງພະເຈົ້າຈັກກະພັດນະ ຊ້າງຕະກູນອຸໂບສົດທີ່ເຫາະໄປໃນອາກາດໄດ້ຮູ້ໂຕ ກໍເລີຍມາຮັບໃຊ້ພະເຈົ້າຈັກກະພັດ ແລະ ຊ້າງມາຮຽງກັນເນາະ. ພະເຈົ້າຈັກກະພັດກໍກ້າວຂຶ້ນສູ່ຊ້າງໂຕທີ່ມີຊີວິດ ຊ້າງໂຕທີ່ຕາຍກໍຈຶ່ງຕົກລົງໄປໃນພື້ນດິນເນາະ. ບັດນີ້ພະເຈົ້າຈັກກະພັດເຫັນເຫດທີ່ພະລາທະວາຊະອາມາດພະຍາກອນນັ້ນນະ ໂອ້ ເປັນຄວາມຈິງ ແມ່ນຄວາມລາວແທ້ໆ ກໍເລີຍລອງລົງໄປກວດກາເບິ່ງສະຖານທີ່ໂພທິບັນລັງຂອງພະພຸດທະເຈົ້ານະ ໄປກວດກາເບິ່ງເນາະ. ໂອ້ ບ່ອນນີ້ນີ້ຈົບງາມ ບ່ອນນີ້ນີ້ເຄືອໄມ້ໃບຫຍ້າກັບວຽນປະທັກສິນ ບ່ອນນີ້ຄົງຈະເປັນໂພທິບັນລັງ ຄືພະລາທະວາຊະອາມາດເພິ່ນພະຍາກອນແທ້. ພະລາຊາກໍເລີຍຊຶ້ງພຸດທະຄຸນຫັ້ນນະວ່າ ໂອ້ ຄຸນຂອງພະພຸດທະເຈົ້ານະ ກໍເລີຍຄິດວ່າ ພະລາທະວາຊະກໍເລີຍກ່າວຄຳຊົມເຊີຍຊັ້ນນະ ຂໍອະໄພ ກ່າວຄຳຊົມເຊີຍພະລາທະວາຊະອາມາດວ່າ ທ່ານພະລາທະວາຊະ ທ່ານພະຍາກອນແບບໃດ ຄຳພະຍາກອນຂອງທ່ານກໍເປັນແບບນັ້ນ. ທ່ານເປັນສຳພຸດທະ ຍ້ອງຫັ້ນນະ ທ່ານນີ້ພະຍາກອນໄດ້ຄ້າຍໆພະພຸດທະເຈົ້າເນາະ ຈັ່ງຊີ້ນະ. ພະລາທະວາຊະອາມາດລາວກໍຕັ້ງຕົນໄວ້ໃນຖານະທີ່ຕ່ຳ ແລ້ວກໍບໍ່ຍິງພະຍອງ ບໍ່ຍິງພະຍອງຈອງຫອງຫັ້ນນະ ກໍໄດ້ກ່າວພັນລະນາຄຸນພຸດທະຄຸນໃຫ້ພະເຈົ້າຈັກກະພັດນະຟັງຢ່າງດຽວ ວ່າພະພຸດທະເຈົ້າມີຄຸນອັນນັ້ນ ພະພຸດທະເຈົ້າມີຄຸນຈັ່ງຊີ້ ພະພຸດທະເຈົ້າທັງຫຼາຍຍ່ອມອາໄສສະຖານທີ່ນີ້ຕັດສະຮູ້ ພະພຸດທະເຈົ້າຍ່ອມໄພໂລດຮຸ່ງເຮືອງໃນສະຖານທີ່ແຫ່ງນີ້ ເທວະດາອິນພົມຍົມຍັກບໍ່ສາມາດເຫາະຂ້າມໄປໄດ້ ຂໍເຮົາທັງຫຼາຍນ້ອມໃຈບູຊາ ເພິ່ນກໍລົມໃຫ້ພະເຈົ້າຈັກກະພັດຟັງ ແລ້ວກໍພຸດທະບໍລິສັດ ຂໍອະໄພ ບໍລິສັດຂອງພະເຈົ້າຈັກກະພັດຟັງຫັ້ນນະ. ພະເຈົ້າຈັກກະພັດນີ້ ເພິ່ນເປັນຄົນມີບຸນຫຼາຍຢູ່ແລ້ວ ບັດນີ້ເພິ່ນມີສັດທາເນາະ ເພິ່ນມີສັດທາແລ້ວເພິ່ນກໍຄິດວ່າຢາກຈະບູຊາໂພທິມົນທົນ ອັນເປັນບັນລັງຕັດສະຮູ້ຂອງພະພຸດທະເຈົ້ານີ້ນະ ເພິ່ນກໍເລີຍສັ່ງໃຫ້ບໍລິວານເພິ່ນນີ້ນະ ໄປນຳດອກໄມ້ ໄປນຳຂອງຫອມດອກໄມ້ ສິ່ງທັງຫຼາຍທັງປວງເນາະ ລັດຕະນະທັງເຈັດ ແລ້ວກໍມາຕັ້ງເສົາທອງ ເຮັດແທ່ນບູຊາອີ່ຫຍັງຫັ້ນນະ ຕັ້ງເສົາທອງເຮັດແທ່ນບູຊາໄວ້ ແລ້ວກໍພາກັນເອົາດອກໄມ້ ອ້ອມບູຊາດອກໄມ້ທີ່ເພິ່ນນຳມານະ ປະມານ 60,000 ຫຼຽນກຽນນະ. ພະບາລີເພິ່ນວ່າ ສັດຖິວາຫະສະຫັດສານິ ປຸບພານັງເນາະ, ດອກໄມ້ປະມານ 60,000 ຫຼຽນກຽນ ພະເຈົ້າຈັກກະພັດບູຊາທຸກວັນທຸກວັນ. ພະເຈົ້າຈັກກະພັດນີ້ໄດ້ພາມະຫາຊົນໃນທະວີບທັງສີ່ ແລະກະທະວີບນ້ອຍໃຫຍ່ທີ່ເປັນບໍລິວານ 2,000 ໄດ້ບູຊາໂພທິມົນທົນນັ້ນຕະຫຼອດ 7 ວັນ. ຫຼັງຈາກທີ່ບູຊາຄົບ 7 ວັນແລ້ວ ເພິ່ນກະໄດ້ສະເດັດໄປຮັບພໍ່ກັບແມ່ເພິ່ນເນາະ ຢູ່ທີ່ປ່າ ບ່ອນທີ່ເພິ່ນເຄີຍອາໄສຢູ່ຕອນຍັງນ້ອຍນະ, ກັບໄປເມືອງທັນຕະປຸລະເນາະ. ແລ້ວກະເພິ່ນກະໄດ້ໃຫ້ຄົນນີ້ນະ ເພິ່ນກະໄດ້ໃຫ້ຄົນເອົາດອກໄມ້ມື້ລະ 60,000 ຫຼຽນກຽນນີ້ໄປບູຊາໂພທິມົນທົນທຸກວັນທຸກວັນ. ເບິດພະຊົນມາຍຸຂອງເພິ່ນເນາະ, ຄົນທັງຫຼາຍກະໄດ້ໄປເກີດໃນສະຫວັນຊັ້ນດາວະດຶງທັງໝົດເນາະ. ພະພຸດທະເຈົ້າເພິ່ນໄດ້ຕັດກະລິງຄະຊາດົກນີ້ ເພື່ອປາລົບຄຸນຂອງພະອານົນເຖລະເຈົ້າເນາະ. ແລະເພິ່ນກະໄດ້ ໃນສຸດທ້າຍຂອງທຳມະເທສະນາ ເພິ່ນກະໄດ້ຕັດກັບພະພິກຂຸເພິ່ນແຫຼະວ່າ ດູລາພິກຂຸທັງຫຼາຍ, ພະອານົນເນຍບໍ່ໄດ້ບູຊາໂພທິມົນທົນ ແຕ່ໃນການນີ້, ໃນການກ່ອນ ຄັ້ງທີ່ເພິ່ນເປັນພະເຈົ້າຈັກກະພັດ ເພິ່ນກະໄດ້ພາມະຫາຊົນບູຊາໂພທິມົນທົນດ້ວຍບໍລິວານອັນຍິ່ງໃຫຍ່ແບບນີ້ມາກ່ອນແລ້ວ ຈັ່ງຊີ້ນະ. ອັນນີ້ກະເລື່ອງລາວກະມີປະມານສ່ຳນີ້ເນາະ, ກະແຈ້ງຈ່າງປ່າງແລ້ວເດ້, ອີກບໍ່ດົນເພິ່ນກະຊິຕີແປງແລ້ວເນາະ. ກະເວົ້າຕິດໆຂັດໆແດ່ ເພາະວ່າອາກາດມັນກະໜາວແດ່ ແລ້ວກະຕອນເຊົ້າສະໝອງກະບໍ່ແຈ່ມໃສເນາະ, ຄັນຜິດພາດປະການໃດກະຂໍອະໄພນຳຄະນະພະສົງ ແລ້ວກະຍາດໂຍມຜູ້ທີ່ສົນໃຈໃນການຟັງເທດຟັງທຳເນາະ. ກະຂໍມ້ວນເຊົາກ່າວລົງແຕ່ພຽງເທົ່ານີ້ເນາະ. ກະຂໍໃຫ້ບຸນກຸສົນໃດ ບຸນກຸສົນອັນດີອັນງາມທີ່ເຮົາທັງຫຼາຍພຸດທະບໍລິສັດທີ່ໄດ້ຮ່ວມປາລົບໃນການເຮັດງານສືບທອດອາຍຸພະພຸດທະສາສະໜາ ເຮັດໃຫ້ມະຫາຊົນທັງຫຼາຍໄດ້ຮູ້ຈັກພຸດທະລັດຕະນະ, ທຳມະລັດຕະນະ, ສັງຄະລັດຕະນະ ໃນຄັ້ງນີ້ ຈົ່ງເປັນເຫດເປັນປັດໄຈໃຫ້ເຮົາທັງຫຼາຍໄດ້ຕັດສະຮູ້ພະນິບພານຕາມພະສຳມາສຳພຸດທະເຈົ້າເບິດທຸກທຸກຄົນດ້ວຍກັນເທີ້ນ. ສາທຸ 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 ອະນຸໂມທາມິ. ທີ່ເທດຈົບລົງໄປກໍຄືອາຈານອຶ່ງເນາະ ເພິ່ນໄດ້ມາສະແດງພຸດທະຄຸນໃຫ້ພວກເຮົາໄດ້ຟັງ. ອຶ່ງໂຕນີ້ຮ້ອງດັງເດ້ ອຶ່ງໂຕນີ້ຮ້ອງດັງຮ້ອງຍາວເດ້. ອຶ່ງນາດີເນາະ ມັນເປັນຄົນບ້ານນາດີ ຄົນໃນບ້ານ ບ້ານໃນສວນຂອງພວກເຮົານີ້ແຫຼະ. ຄວາມຈິງມີສອງອົງເດ້ ພະຢູ່ນາດີ ອົງໜຶ່ງມະຫາຕາເນາະ ແຕ່ວ່າຈັກໄປໃສ ອົງໜຶ່ງກໍໄດ້ ໄປຮ້ອງຢູ່ທາງໃດກໍບໍ່ຈັກ. ມີແນວບູຊາກັນເທດບໍ່ນີ້? ບໍ່ໄດ້ມີບໍ່? ມີ ເອົາ ກໍຂໍເຊີນເນາະ ຕົວແທນ ຂໍເຊີນຕົວແທນເດີ ຖວາຍກັນເທດບູຊາທຳເນາະ. ບູຊາທຳໄດ້ບຸນຫຼາຍ ບູຊາພະທຳ ພະທຳກໍຢູ່ໃນຕົວບຸກຄົນ ຄືຜູ້ທີ່ສະແດງທຳນັ້ນເອງ. ພວກເຮົາກໍສາທຸເດີ ສາທຸ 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 ອະນຸໂມທາມິ. ກໍຂໍອະນຸໂມທະນາສາທຸກັບອາຈານອຶ່ງເນາະ ທີ່ໄດ້ເມດຕາສະແດງທຳໃຫ້ຄະນະຄູບາອາຈານ ແລະ ແມ່ຂາວອອກຕົນຍາດໂຍມໄດ້ຟັງ ແລ້ວກໍຂໍອະນຸໂມທະນາເຖິງສຸລະເຈດຕະນາອັນດີອັນງາມຂອງທ່ານທັງຫຼາຍ ທີ່ໄດ້ຕັ້ງຈິດໄດ້ຟັງໃນມື້ນີ້. ຢາກຈະເວົ້າເສີມໜ້ອຍໜຶ່ງເນາະ ເວລາບໍ່ຫຼາຍ ເວົ້າເລື່ອງໂພທິມົນທົນເນາະ ໂພທິມົນທົນ ບໍ່ມີຕົ້ນໂພ ແຕ່ວ່າກໍເປັນໂພທິມົນທົນ. ຄຳວ່າໂພທິມົນທົນກໍແປວ່າເດີ່ນ ເດີ່ນເປັນທີ່ຕັດສະຮູ້ຂອງພະພຸດທະເຈົ້າທຸກໆພະອົງ. ເຖິງບໍ່ມີຕົ້ນໂພເປັນຊາຍຂາວ ຄືເພິ່ນເວົ້າ ຈະມີກໍຕໍ່ເມື່ອພະພຸດທະເຈົ້າປະສູດຂຶ້ນມາ ຕົ້ນໂພນັ້ນຈຶ່ງຈະງອກ ມີເນື້ອທີ່ 8 ກະລິສາ. 8 ກະລິສານີ້ເທົ່າໃດ? ກະລິສາໜຶ່ງ 1 ເຮັກຕາ. ກະລິສະໜຶ່ງ 1 ເຮັກຕາ, 8 ກະລິສະກໍ 8 ເຮັກຕາ. 8 ເຮັກຕາຈັກໄລ່? 48 ໄລ່ເນາະ, ຫົກແປດ 48. ສະນັ້ນນີ້ນັບຕົ້ນໂພນັ້ນເປັນໃຈກາງ ແລ້ວກະວົງອອກມາທາງນອກ ເປັນມົນທົນ 48 ໄລ່. 48 ໄລ່ 8 ເຮັກຕາ. ກວ້າງກວ່າວັນນະດີເດ້, ວັນນະດີນີ້ 6 ເຮັກຕາເຄິ່ງ, ອັນນັ້ນ 8 ເຮັກຕາ. ຖືວ່າບໍລິເວນນັ້ນນະ ເປັນໂພທິມົນທົນ, ບ່ອນທີ່ພຸດທະເຈົ້າຕັດສະຮູ້ທຸກພະອົງຢູ່ໃນໂລກນີ້ ຕ້ອງມາຕັດສະຮູ້ໝ່ອງນັ້ນ. ຜູ້ໃດໄດ້ໄປສັກກາລະບູຊາ ເຖິງບໍ່ມີຕົ້ນໂພກໍຢ່າ, ເປັນເດີ່ນກວ້າງໆ ຊາຍຂາວໆ ກໍເປັນບຸນເປັນກຸສົນ. ບ່ອນນັ້ນເປັນໃຈກາງຂອງໂລກ, ເປັນສູນກາງຂອງໂລກ. ຖ້າວ່າໂລກນີ້ຖືກທຳລາຍດ້ວຍໄຟ ກໍບ່ອນນັ້ນຈະຖືກທຳລາຍທີຫຼັງ. ຖ້າວ່າໂລກນີ້ກໍ່ກັບຂຶ້ນມາໃໝ່ ກໍບ່ອນນັ້ນຈະເກີດກ່ອນ. ແລະ ໂພທິມົນທົນນັ້ນຈະມີສິ່ງສຳຄັນ. ເວລາໂລກເກີດຂຶ້ນໃໝ່ໆ ທ້າວມະຫາພົມກໍຈະລົງມາເບິ່ງຫັ້ນ. ຖ້າວ່າພຸດທະເຈົ້າຕັດສະຮູ້ຈັກອົງ ກໍຈະປາກົດຢູ່ທີ່ນັ້ນ. ປາກົດແນວໃດ? ມີດອກບົວ. ຢ່າງກັບນີ້ເອີ້ນວ່າພັດທະກັບ. ມີພຸດທະເຈົ້າຫ້າພະອົງ ກໍມີດອກບົວນີ້ຫ້າດອກ. ພວກພະພົມກໍ ໂອ້ ສາທຸ ສາທຸ ກັບນີ້ມີພຸດທະເຈົ້າຫ້າພະອົງຕົວະນີ້. ຖ້າກັບໃດມີດອກບົວສີ່ ກໍຖືວ່າສີ່ອົງ. ຖ້າກັບໃດມີດອກບົວສາມ ກໍມີສາມອົງມາຕັດສະຮູ້. ຖ້າກັບໃດມີສອງດອກ ກໍຖືວ່າມີສອງອົງ. ຖ້າກັບໃດມີໜຶ່ງດອກ ກໍຖືວ່າມີພຸດທະເຈົ້າໜຶ່ງອົງ. ຖ້າກັບໃດບໍ່ມີເລີຍເນາະ ບໍ່ມີດອກບົວປາກົດເລີຍ ກໍຖືວ່າເປັນສຸນຍະກັບ ບໍ່ມີພຸດທະເຈົ້າຕັດສະຮູ້ເລີຍ. ພະພົມເຫຼົ່ານັ້ນກໍເກີດຄວາມສະຫຼົດສັງເວດ ແລ້ວກ່າວອອກມາວ່າ ໂລກນີ້ຈະມືດບອດ ຄືບໍ່ມີຕາເວັນ ຄ້າຍໆບໍ່ມີຕາເວັນຂຶ້ນ. ສັດໂລກທັງຫຼາຍ ເມື່ອບໍ່ມີພະສຳມາສຳພຸດທະເຈົ້າໄດ້ສະແດງທຳ ສັດໂລກເຫຼົ່ານີ້ກໍຈະໄປກອງກັນຢູ່ທີ່ນະລົກນີ້ ບໍ່ມີຜູ້ໃດຊີ້ທາງສະຫວັນນິບພານໃຫ້ ກໍຈະພາກັນໄປກອງຢູ່ທີ່ນະລົກ ວ່າຈັ່ງຊີ້. ເກີດຄວາມສະຫຼົດສັງເວດອັນນີ້. ສະນັ້ນ ສຸນຍະກັບນີ້ມີຫຼາຍ ມີຫຼາຍຄືກັນ. ໂພທິມົນທົນເນາະ ໂພທິບັນລັງ ຖ້າຜູ້ໃດໄດ້ໄປແລ້ວ ຈົ່ງໃຫ້ຄວາມເຄົາລົບນະ. ອາດຕະມາເຫັນພຸດທະບໍລິສັດໄປເນາະ ບໍ່ເຂົ້າໃຈ ກໍໃສ່ເກີບໃສ່ໝວກເຂົ້າໄປ. ໂພທິມົນທົນນີ້ບໍ່ແມ່ນແຄບໆໃດ ບໍ່ແຄບໆໃດ 48 ໄລ່ນີ້ ໃຫຍ່ກວ່າວັນນະດີນີ້ເດ້. ສະນັ້ນນີ້ ໃນບໍລິເວນນັ້ນຫ້າມເດັດຂາດເລີຍ ຫ້າມໃສ່ເກີບໃສ່ໝວກ ຫ້າມເວົ້າຈາແນວບໍ່ສຸພາບ ຫ້າມໄປເຮັດແນວບໍ່ດີບໍ່ງາມເດັດຂາດ. ສະຖານທີ່ມີຄຸນຫຼາຍກໍຈະມີໂທດຫຼາຍ ຈັ່ງຊີ້ນະ. ບາງເທື່ອເຮົານີ້ບໍ່ຖືເບົາກໍບໍ່ຮູ້ ຄິດວ່າຢູ່ແຕ່ໃນຂອບອັນເພິ່ນອ້ອມຮົ້ວຫັ້ນ ບໍ່ໃຫ້ໃສ່ເກີບ ທີ່ແທ້ບໍ່ແມ່ນ 48 ໄລ່ນະ 8 ເຮັກຕານະ ກະລິສະ 8 ກະລິສະ ເທົ່າກັບວ່າ 8 ເຮັກຕາ ກະລິສະໜຶ່ງ 8 ເຮັກຕານະ ເພິ່ນໄດ້ຄຳນວນໄວ້ເນາະ. ສະນັ້ນເຮົາໄປອິນເດຍເນາະ ກໍໃຫ້ລະມັດລະວັງຕົງນີ້. ຜູ້ໃດໄດ້ໄປສັກກາລະບູຊາຕົ້ນໂພກໍດີ ໂພທິບັນລັງກໍດີ ຜູ້ນັ້ນກໍຈະໄດ້ມະນຸດສົມບັດ ສະຫວັນສົມບັດ ແລະ ນິບພານສົມບັດ. ອັນນີ້ເພິ່ນປາລົບພຸດທະຄຸນ ການຂາບໄຫວ້ສັກກາລະບູຊາພະພຸດທະຄຸນ ຖືວ່າມີບຸນມີອານິສົງຫຼາຍ. ສະນັ້ນເຮົາຈັດງານນີ້ກໍຄືເພື່ອບູຊາພະພຸດ ພະທຳ ພະສົງ ພະລັດຕະນະໄຕເນາະ. ດອກໄມ້ທູບທຽນທີ່ເຮົາເອົາບູຊາທັງໝົດທັງມວນ ກໍເປັນໄປເພື່ອພຸດທະບູຊາ. ການປະຕິບັດທຳ ຈັດງານປະຕິບັດທຳກໍເພື່ອເປັນພຸດທະບູຊາ. ສະນັ້ນມື້ນີ້ອາຈານອຶ່ງເພິ່ນກໍໄດ້ນຳເລື່ອງນີ້ມາອະທິບາຍໃຫ້ຟັງລະອຽດ. ຖ້າວ່າມີເວລາກໍຊິເສີມໃຫ້ຕື່ມໃຫ້ຫຼາຍກວ່ານີ້ຢູ່, ແຕ່ວ່າເນື່ອງຈາກເວລາໝົດແລ້ວ ກໍຂໍຈົບລົງພຽງເທົ່ານີ້. ຂໍທ່ານທັງຫຼາຍໄດ້ປີຕິຍິນດີ, ການໄດ້ຍິນໄດ້ຟັງກໍເປັນບຸນແລ້ວ, ການໄດ້ໄປພົບໄປພໍ້ກໍເປັນບຸນແລ້ວ, ການໄດ້ມາສັກກາລະບູຊາ ກໍນ້ອມໃຈເນາະ, ນ້ອມໃຈບູຊາພະພຸດ ພະທຳ ພະສົງ ກໍນັບວ່າເປັນໂຊກດີລາບດີ, ເປັນບຸນເປັນກຸສົນອັນຍິ່ງໃຫຍ່. ຂໍໃຫ້ເຮົາທັງຫຼາຍປີຕິຍິນດີໃນກຸສົນ ຜົນບຸນອັນນີ້ ກໍຂໍອຳນາດຄຸນພະສີລັດຕະນະໄຕ ຈົ່ງປົກປ້ອງຄຸ້ມຄອງທ່ານທັງຫຼາຍ ໃຫ້ມີຈິດໃຈແຊ່ມຊື່ນເບີກບານ, ມີຮ່າງກາຍແຂງແຮງ, ມີສັດທາໝັ້ນຄົງ, ມີສະຕິປັນຍາແຈ່ມໃສ, ສາມາດເປັນປັດໄຈໄດ້ບັນລຸມັກຜົນນິບພານໄດ້ໂດຍງ່າຍ ເບິດທຸກຜູ້ທຸກຄົນເທີ້ນ. ສາທຸ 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 ອະນຸໂມທາມິ. ຂາບລາພະລັດຕະນະໄຕ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ຂໍນິມົນເດີ ຄູບາອາຈານທຸກອົງ ເອົາບາດມາຕັ້ງຂ້ານ້ອຍ ເອົາບາດມາຕັ້ງເດີ ຄູບາອາຈານສາມະເນນ ເອົາບາດມາຕັ້ງໃຫ້ອອກຕົນຍາດໂຍມໄດ້ໃສ່ບາດເດີ. ແລ້ວກະຂໍນິມົນຄູບາອາຈານໄປສັນເຂົ້າປຽກເຂົ້າຕົ້ມ. ກໍຂໍປະກາດໃຫ້ຊາບເດີ ມື້ນີ້ບ່າຍ 2 ໂມງ ອາຈານສີທົນ ໄຊຍະວົງສອນ ເພິ່ນຈະໄດ້ມາເທດມື້